ຊີນຕິດຕາມຮັບຟັງລາຍການ ສະຕິມາປັນຍາເກີດ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ເອຕັງ ພະຍັງ ມະລະເນ ເປກຂະມະໂນ ກະຍິລາທະ ປຸນຍານິ ສຸຂາວະຫານິ ໂລກະມິດສັງ ປັດສະເຫ ສັນຕິເປກໂຂ ທຳໂມ ສັກກະຈັງ ໂສຕະໂພຕິ ຕິ. ຕໍ່ໄປນີ້ຂໍຈະເລີນສິນຈະເລີນທຳມາຍັງທ່ານພຸດທະບໍລິສັດທັງຫຼາຍ ທີ່ລໍຮັບຟັງທຳມະເທດສະໜາຈາກວິທະຍຸກະຈາຍສຽງຂອງສະຕິມາປັນຍາເກີດ. ມື້ນີ້ກໍເປັນວັນທີ່ຈະໃກ້ເຂົ້າສູ່ການປະຕິບັດປະເພນີຂອງເຮົາໃນສົງການ ຫຼື ບຸນອັນໃດ ເຂົາຮ້ອງວ່າບຸນປີໃໝ່ລາວ ໃກ້ຊິເຖິງແລ້ວ. ສະນັ້ນວັນນີ້ຫຼວງພໍ່ໄດ້ມີໂອກາດມາອະທິບາຍທຳບາງສິ່ງບາງຢ່າງໃຫ້ແກ່ທ່ານຜູ້ສົນໃຈທັງຫຼາຍ ຫຼື ຜູ້ທີ່ຟັງປະຈຳກໍດີ ຫຼື ຟັງເປັນໄລຍະກໍດີ. ໃນການທີ່ຈະເວົ້າຕໍ່ໄປນີ້ກໍຄື ທີ່ໄດ້ພາດຫົວເລື່ອງມາວ່າ ເອຕັງ ພະຍັງ ມະລະເນ ເປກຂະມະໂນ ພວກເທວະດາທັງຫຼາຍໄດ້ກ່າວຖາມພະພຸດທະອົງວ່າ ເອຕັງ ພະຍັງ ມະລະເນ ເປກຂະມະໂນ ກະຍິລາທະ ປຸນຍານິ ສຸຂາວະຫານິ. ພວກເທວະດາເຂົາໄດ້ຖາມພະພຸດທະອົງວ່າ ພວກຂ້ານ້ອຍທັງຫຼາຍ ມີມະນຸດ ແລະ ເທວະດາທັງຫຼາຍ ໃນເມື່ອມີການເຫັນໄພ ເມື່ອເຫັນໄພໃນການຕາຍ ໄພໃນການຕາຍ ໃນການຈາກໄປ ພວກຂ້ານ້ອຍຈຶ່ງມາທຳບຸນ ພ້ອມກັນມາທຳບຸນເພື່ອຫາຄວາມສຸກກ່ອນໃກ້ຈະຕາຍ. ອັນນີ້ຖືກຕ້ອງບໍ່? ເພິ່ນວ່າ. ພະພຸດທະອົງທ່ານໄດ້ຕັດຕໍ່ວ່າ ຖືກ ດີ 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 ອັນນີ້ ເລື່ອງນີ້ກໍເປັນເລື່ອງດີ ແຕ່ວ່າຕະຖາຄົດທ່ານ ຄັນວ່າຢ່າງນີ້ ໂລກະມິດສັງ ປັດສະເຫ ສັນຕິເປກໂຂ ຕະຖາຄົດວ່າ ທ່ານຈົ່ງລະເຫຍື່ອຂອງໂລກ ແລ້ວຈະເລີນໃຫ້ເຖິງຄວາມສຸກເຖີດ ທ່ານວ່າຈັ່ງຊີ້ນະ. ອັນນີ້ຈະເລີນຈິດໃຫ້ເຖິງຄວາມສຸກເຖີດ ກໍຄືວ່າມາທຳຈິດໃຫ້ມີຄວາມຈະເລີນ. ຄຳວ່າຈະເລີນນີ້ກໍຄືຈິດສະອາດນັ້ນແຫຼະ. ດັ່ງນັ້ນຈັ່ງວ່າ ການທີ່ເຮົາໄດ້ຮັບຜົນຂອງການປະຕິບັດໃນທາງພະພຸດທະສາສະໜານີ້ນະ ກໍຄືວ່າ ຈຸດປະສົງຂອງເຮົາມີ ໃຫ້ເຮົາມີຈິດນະ ມີຈິດສະອາດ ມີຈິດສະຫວ່າງ ມີຈິດສະຫງົບນະ. ອັນນີ້ເປັນເບື້ອງຕົ້ນກ່ອນ. ຖ້າເຮົາຈະມາພຽງແຕ່ວ່າຢາກທຳບຸນເພື່ອຫວັງຄວາມສຸກເທົ່ານັ້ນນີ້ນະ ບາງທີ ບາງຄັ້ງນີ້ ການທຳບຸນນີ້ອາດຈະບໍ່ຖືກວິທີການທຳບຸນນັ້ນຢ່າງແນ່ນອນກໍມີ ຢ່າງທ່ຽງທ່ອງແທ້ກໍມີ. ເພາະວ່າການທຳບຸນຂອງເຮົາຄູ່ມື້ນີ້ ກໍມີບາງຄົນທີ່ເຂົາເຈົ້າເຂົ້າໃຈກໍຖືກ ເໝືອນກັບເຮົາຍິງນົກນັ້ນແຫຼະ ຜູ້ຍິງແມ່ນນະ ກໍຍິງຄັ້ງໃດກໍນັດໃດກໍຖືກນົກນັດນັ້ນແຫຼະ ໄດ້. ແຕ່ວ່າບາງຄົນລະຍິງໝົດມື້ກໍບໍ່ໄດ້ນົກພໍໂຕກໍມີ. ນີ້ກໍໝາຍຄວາມວ່າ ເຮົາທຳໄປຜິດພ້ຽນໄປ ແລະ ການເວົ້າຈາປາໄສໃນການທັກທາຍກັນກະບໍ່ຄ່ອຍຈະຖືກປານໃດ ຜູ້ທີ່ຍັງບໍ່ທັນໄດ້ເຂົ້າໃຈ ຫຼື ກໍຄືຜູ້ທີ່ບໍ່ໄດ້ຮຽນ ໄດ້ສຶກສາ ບໍ່ໄດ້ອ່ານໄດ້ຟັງນັ້ນແຫຼະ. ດັ່ງນັ້ນ ຖ້າຫາກວ່າເຮົາຍັງອ່ອນຂໍ້ໃດນີ້ ເຮົາກໍຄວນຈະສຶກສາໃນພະພຸດທະສາສະໜານີ້ໃຫ້ເຫັນແຈ້ງເຫັນຈິງວ່າ ເຮົາຢູ່ໃນພຸດທະສາສະໜາ ນັບຖືພຸດທະສາສະໜາ ເອົາພະພຸດທະສາສະໜາເປັນທີ່ເພິ່ງ ເຮົາກໍຄວນຈະໃຫ້ທຳຖືກ. ຢ່າເສຍໄປເວົ້າວ່າ ບາງຄົນນີ້ມາທຳບຸນ ຫຼືວ່າມາເບິ່ງບຸນ ໄປຫາ ໄປບຸນ ໄປເບິ່ງບຸນຕະຫຼອດນະ. ຄັນວ່າບຸນນີ້ ເຮົາບໍ່ຮູ້ວ່າບຸນແມ່ນຄືອັນໃດ. ຖ້າເຮົາບໍ່ຮູ້ວ່າບຸນຄືອັນໃດນີ້ ເຮົາກໍຈະບໍ່ຮູ້ວ່າພຸດທະສາສະໜາຄືອັນໃດ. ໃນນາມທີ່ພຸດທະສາສະໜານີ້ສອນໃຫ້ເຮົາທຳບຸນ ແຕ່ວິທີທຳບຸນນັ້ນມີຕ່າງຫາກເດ້. ຄືວ່າວິທີທຳບຸນນັ້ນຄືກ່ອນອື່ນໝົດ ຕ້ອງລະບາບກ່ອນນະ ລະບາບກ່ອນແລ້ວຈຶ່ງໄປທຳບຸນໄດ້. ຖ້າບໍ່ລະບາບນີ້ທຳບຸນບໍ່ໄດ້. ເຮົາທຳບຸນປະສົມບາບນີ້ເໝືອນອາບນ້ຳຂີ້ຕົມນະ. ທຳບຸນແທ້ໆນີ້ຄືທຳບຸນນີ້ ຄຳວ່າບຸນນັ້ນນະ ເພິ່ນແປອອກວ່າ ເປັນເຄື່ອງຊຳລະບາບ. ທຳບຸນນະ ຄືວ່າທຳເຄື່ອງຊຳລະບາບ ຄືວ່າທຳບາບໃຫ້ລົດລົງ ບໍ່ໃຫ້ບາບນັ້ນຫຼາຍຄືເກົ່ານະ. ທຳບາບໃຫ້ລົດລົງເສຍກ່ອນ ແລ້ວການທຳບຸນມັນຈັ່ງມີປະໂຫຍດຫຼາຍ. ເປັນຕົວຢ່າງວ່າ ເຮົາມາທຳບຸນຢູ່ວັດ ຫຼື ຢູ່ທີ່ບ້ານກໍຕາມ ກ່ອນອື່ນໝົດຕ້ອງສະມາທານສິນກ່ອນ. ແລ້ວການສະມາທານສິນເຮົານັ້ນນະ ບາງຄົນບາງທ່ານບໍ່ເຂົ້າໃຈວ່າເລື່ອງສະມາທານສິນນັ້ນວ່າແນວໃດ ພຽງແຕ່ເວົ້າຕາມເນາະ ເວົ້າຕາມພະ ພິກສຸເພິ່ນພາເວົ້ານັ້ນເທົ່ານັ້ນ ແຕ່ເຮົາຈະເວົ້າຕົນເອງ ດ້ວຍຕົນເອງມັນບໍ່ໄດ້. ເຮົາກໍເລີຍບໍ່ຮູ້ຄວາມຈິງຂອງການສະມາທານສິນນັ້ນ ວ່າເຮົາສະມາທານໄປເຮັດຫຍັງ ເຮົາຈະສະມາທານໄປເພື່ອປະໂຫຍດຫຍັງ. ແລະ ການທຳບຸນນັ້ນນະ ເຮົາຈະຕ້ອງເອົາບຸນນັ້ນຕະຫຼອດໄປບໍ່ ຫຼືວ່າເອົາແຄ່ວ່າຕອນທີ່ຖວາຍເຄື່ອງຫັ້ນລະພໍ ຫຼືຕອນທີ່ກະທຳລະພໍ? ຖ້າເຮົາຢາກໃຫ້ມີບຸນຕະຫຼອດໄປນັ້ນນະ ເຮົາກໍໜ້າຈະຮັກສາສິນນັ້ນນະ ສະມາທານສິນນັ້ນຕະຫຼອດໄປ ເພາະວ່າສິນກັບທຳນີ້ເປັນເຄື່ອງຫຼໍ່ລ້ຽງ ເປັນເຄື່ອງຊຳລະຈິດໃຈຂອງບຸກຄົນໃຫ້ເກີດບຸນຂຶ້ນມາ ເກີດມີບຸນຂຶ້ນມານະ. ດັ່ງນັ້ນ ພະພຸດທະເຈົ້າເພິ່ນຈຶ່ງໃຫ້ວ່າ ລະເຫຍື່ອຂອງໂລກເສຍກ່ອນ. ເຫຍື່ອຂອງໂລກແມ່ນອັນໃດນີ້? ເຫຍື່ອຂອງໂລກນີ້ ແປວ່າສິ່ງທີ່ພາໃຫ້ເກີດບາບນະ ພາໃຫ້ເກີດບາບນະ. ເຫຍື່ອ ມັນເປັນເຫຍື່ອເໝືອນກັບວ່າປາກິນເບັດນັ້ນແຫຼະ. ຖ້າມັນເຫັນເບັດລ້ວນໆນີ້ ມັນບໍ່ໜ້າຈະກິນເນາະ, ແຕ່ວ່າເຫັນເບັດນັ້ນຕາມເຫຍື່ອນີ້ ມັນຈະຫວັງກິນເຫຍື່ອພຸ້ນ ມັນຈຶ່ງຄ່ອຍມາຄາບເບັດຫັ້ນ ເບັດຈຶ່ງເກາະປາກມັນ ມັນຈຶ່ງຕາຍຍ້ອນວ່າຄວາມຢາກມັນ ຕາຍຍ້ອນຄວາມຫຼົງ. ສະນັ້ນພວກເຮົາຄືກັນ ດຽວນີ້ນີ້ໃກ້ເຂົ້າແລ້ວ ເລື່ອງການເຂົ້າສູ່ການທຳບຸນວັນປີໃໝ່ລາວນີ້. ອັນນັ້ນການເຂົ້າທຳບຸນປີໃໝ່ລາວນີ້ ເຮົາຈະທຳໃຫ້ເປັນບຸນແທ້ໆນີ້ ເຮົາຕ້ອງເຮັດຈັ່ງໃດ? ກໍຄືວ່າເຮົາຕ້ອງລະບາບໄປກ່ອນ ຖືສິນໄປກ່ອນ. ແຕ່ຖ້າເຮົາຖືສິນ ເຮົາປະຕິບັດສິນນີ້ ເຮົາສະມາທານສິນ ແລະ ປະຕິບັດສິນ ເຮົາຍັງຊິໄປຂ້າ ຍັງໄປຂ້າໄປເມົາໃນວັນປີໃໝ່ຢູ່ນີ້. ບາງຄົນ ຢູ່ໃນລະແວກບ້ານ ອາດຈະເປັນບ້ານນອກໃນເມືອງກໍອາດຈະມີເດ້ ມີບາງຄົນບາງທ່ານນີ້ ເອົາງົວນ້ອຍໄປເຜົາກິນວັນປີໃໝ່ ເອົາເຫຼົ້າເບຍ ເອົາເຫຼົ້າຂາວ ເຫຼົ້າຫຍັງກໍແລ້ວແຕ່ລະ ບາງທີກໍເຫຼົ້າເມືອງນອກພຸ້ນກໍມີເດ້ ໄປກິນມອມກັນ ໃຫ້ເມົາ ຖ້າເມົາແລ້ວນີ້ ຢ່າບໍ່ຢ່າມັນກໍຜິດໂລດແຫຼະ ສິນຂໍ້ໜຶ່ງສອງຂໍ້ໄປ ຕ້ອງຜິດໂລດແຫຼະ ຖ້າຜິດແນ່ໆ ບຸນເຮົາທອນລົງເດ້ ບຸນ ທອນບຸນເຮົາລົງເດ້ ເພາະຄວາມຜິດເດ້ ຄືຕົວຢ່າງວ່າ ເຮົາໄປສອບເສັງ ເຂົ້າມະຫາໄລບໍ ເຂົ້າໃສກໍແລ້ວແຕ່ນະ ຂໍ້ສອບນັ້ນມີຢູ່ຫ້າຂໍ້ ຕົວຢ່າງວ່າຊັ້ນນະ ຂໍ້ສອບມັນມີຫ້າຂໍ້ ກຳນົດໃຫ້ຂໍ້ລະ 20 ຄະແນນ ອ້າວ ຫ້າຂໍ້ນີ້ຂໍ້ລະ 20 ຄະແນນ ມັນໄດ້ເປັນ 100 ຄະແນນໄດ໋ບາດນີ້ເນາະ ບັດບັງເອີນເຮົາໄປຜິດຊະເນາະ ຜິດຊະ ປານາຕິບາດຂໍ້ທີໜຶ່ງ ຜິດໄປແລ້ວເນາະ ເອົາໄປຂ້າສັດເດ້ ຂ້າສັດ ສັດນ້ອຍສັດໃຫຍ່ນີ້ ຂ້າມັນກໍເປັນປານາຕິບາດໄປແລ້ວ ຜິດໄປຊະ ຂໍ້ທີໜຶ່ງ ນີ້ ຍັງເຫຼືອແຕ່ 80 ບາດນີ້ 80 ເພິ່ນເອົາເຫຼົ້າມາບາດນີ້ເນາະ ເອົາເຫຼົ້າມາກິນ ເອົາເຫຼົ້າມາກິນນີ້ ເມົາຊະເນາະ ໄອ້ແຄ່ເອົາເຫຼົ້າມາກິນຊື່ໆ ກໍຜິດສິນຂໍ້ທີຫ້າໄປແລ້ວນະ ຍັງແຕ່ 60 ຄະແນນ ໃນເມື່ອຜິດແລ້ວນີ້ ເຮົາກໍເວົ້າໄປປະລຳປະລາ ເວົ້າຈາປາໄສບໍ່ສຸພາບໄປແລ້ວ ມັນເປັນມຸສາວາດໄປແລ້ວ ຜິດໄປແລ້ວ 60 ເປີເຊັນລະເນາະ 60 ຄະແນນເອົາໄປແລ້ວນີ້ ອ້າວ ຄັນ 60 ຄະແນນນີ້ ຍັງເຫຼືອແຕ່ 40 ຄະແນນ ຄັນວ່າໃນອັນນ່າ ກົດເກນຂອງການສອບເສັງນີ້ 60 ຫຼືວ່າອັນນ່າ 60 ນີ້ແລ້ວ ມັນໄປແລ້ວ ມັນຜິດໄປແລ້ວ ບາດນີ້ຍັງແຕ່ 40 ຄັນ 40 ນີ້ມັນເປັນ not eliminate ແລ້ວເດ້ ບາດນີ້ ກໍເລີຍສອບເສັງບໍ່ຜ່ານເດ້ ຖ້າສອບເສັງບໍ່ຜ່ານກໍເໝືອນກັບເຮົາໄດ້ບຸນບໍ່ເຕັມ ທີ່ເຮົາທຳບຸນແລ້ວບໍ່ໄດ້ບຸນ ໃນວັນປີໃໝ່ນີ້ເຮົາຫວັງວ່າຈະໃຫ້ຕັ້ງຕົນຕັ້ງໂຕ ເປັນຄົນໃໝ່ ຖືສິນກິນເຈບໍຕ່າງໆນີ້ ທຸກຢ່າງໃຫ້ເປັນໃໝ່ໝົດ ເໝືອນກັບເສື້ອໃໝ່ ຜ້າໃໝ່ ລົດໃໝ່ນີ້ແຫຼະ ມັນດີໄປໝົດ ແຕ່ພໍເຮົາມາທຳລາຍເອງມັນນະ ເອົາເຫຼົ້າມາມອມ ເອົາຊີ້ນເອົາປາມາມອມໃສ່ ມັນກໍເລີຍບາງທີບາງຄັ້ງນີ້ ເສຍສະຕິສຳປະຊັນຍະ ຍ້ອນກັນກິນເຫຼົ້າ ກິນນ້ຳເມົານັ້ນໄປແລ້ວ ຂັບລົດບໍ່ທ່ຽງ ໄປຊົນໝູ່ບໍ ຫຼືວ່າໄປລົງເຫວບໍ ຫຼືວ່າໄປຄວ່ຳໄປແຂງ ມັນກໍເຈັບກໍປວດໄປ ບາງທີບາງຄົນນີ້ເສຍອົງຄະໄປກໍມີ ບຸນເຮົາມັນຊິມີມາແຕ່ໃສບາດນີ້ ເພາະວ່າບຸນປີໃໝ່ນີ້ ຕາມກົກເຄົ້າຂອງນິທານ ເພິ່ນບອກວ່າ ບໍ່ແມ່ນບຸນທີ່ເຮົາຈະໄປເມົາເຫຼົ້າ ບໍ່ແມ່ນບຸນທີ່ຈະໄປຂ້າສັດ ແມ່ນບຸນສົງຫົວພໍ່ຫົວແມ່ນະ ດັ່ງທີ່ມີນິທານກ້ອມມາແຕ່ກີ້ ເພິ່ນບອກວ່າ ສະໄໝກ່ອນພຸ້ນນະ ມີການພະລັນກັນ ພະລັນຂ້າກັນ ພະລັນຕັດຄໍກັນ ດັ່ງທີ່ມີທ້າວກະບິນລະພົມ ແລະກະທ້າວທຳມະບານກຸມານ ພະລັນຂ້າກັນ ຖ້າວ່າທ້າວກະບິນລະພົມນັ້ນມາຖາມບັນຫາກັບທ້າວທຳມະບານກຸມານນີ້ນະ ທຳມະບານກຸມານ ຄັນຖ້າເຮົາແປເປັນຊື່ ເປັນພາສາເຮົາກໍວ່າ ທຳມະກໍຄືຄວາມຈະເລີນ ນີ້ຄືທຳມະ ຄືຄວາມສັກສິດ ຫຼືວ່າຄວາມສຳເລັດຕ່າງໆນະເນາະ ຫຼືວ່າຄວາມຈິງ ວ່າຊັ້ນກໍໄດ້ ທຳມະ ຄວາມສິ່ງປະເສີດ ທຳມະບານ ບານຄືວ່າປາລະ ປາລະນີ້ແປວ່າການຮັກສາ ກຸມານຄືຜູ້ໜຸ່ມ ຫຼືວ່າລູກກໍໄດ້ນະ ສະນັ້ນຈະວ່າທຳມະບານກຸມານນີ້ຄືຜູ້ໜຸ່ມທີ່ຮັກສາທຳນະ ແລ້ວກະບິລະພົມນັ້ນຄືພໍ່ນະ ເປັນພໍ່ ຖ້າວ່າຈະເວົ້ານຳເລື່ອງຄອບຄົວເປັນພໍ່ ຖ້າຈະເວົ້າເລື່ອງໃຫຍ່ກໍຄືເປັນຜູ້ປົກຄອງ ວ່າຊັ້ນກໍໄດ້ ເປັນເຈົ້າເມືອງບໍ ເຈົ້າແຂວງໄປຊັ້ນແຫຼະ. ສະນັ້ນ ໄອ້ທຳມະບານກຸມານ ແລະ ກະບິລະພົມນີ້ ທ້າທາຍ ພະລັນກັນວ່າ ຖ້າເຈົ້າຕອບບັນຫາຂ້ອຍໄດ້ນີ້ ຂ້ອຍຈະໃຫ້ເຈົ້າຕັດຄໍຂ້ອຍ ຖ້າເຈົ້າຕອບບໍ່ໄດ້ ຂ້ອຍຈະຕັດຄໍເຈົ້າ. ໄອ້ລູກນີ້ມັນກໍບໍ່ຮູ້ແລ້ວເນາະ ຈຳເປັນແລ້ວກໍຕ້ອງໄດ້ຮັບ ເພິ່ນບອກວ່າຕ້ອງໄດ້ຮັບ ໃຫ້ເຈົ້າໄປຄິດຢູ່ 7 ວັນ ແລ້ວເຈົ້າມາຕອບຂ້ອຍ ຖ້າເຈົ້າບໍ່ໄດ້ ຂ້ອຍຕັດຄໍເຈົ້າ ຖ້າເຈົ້າໄດ້ ໃຫ້ເຈົ້າຕັດຄໍຂ້ອຍນີ້. ຕົວນີ້ມີປິດສະໜາທຳໃຫ້ເຮົາຮູ້ວ່າ ການປະພຶດປະຕິບັດທຳນີ້ ເປັນສິ່ງທີ່ຕ້ອງປະຫັດປະຫານກິເລດແນ່ນອນ ບໍ່ແມ່ນວ່າຊິປະຕິບັດຫຼິ້ນໆ ເວລາຢູ່ຂະນະທີ່ຖວາຍທານຢູ່ ຮັບສິນ ຮັບໄປແລ້ວບໍ່ປະຕິບັດ ອອກຈາກບ່ອນທານໄປແລ້ວ ເລີຍກິນເຫຼົ້າເມົາຢາ ໄປປ້ອຍໄປດ່າບໍ ຫຼືວ່າຕ່າງໆ ສະແດງກິລິຍາມາລະຍາດອັນບໍ່ດີຕໍ່ລູກນ້ອງປ້ອງປາຍບໍ ຫຼືວ່າຕໍ່ຊຸມຊົນຕ່າງໆນະ ເປັນຫຍັງມັນຈັ່ງສະແດງແບບນັ້ນ? ເພາະມັນເມົາຫັ້ນນະ. ສະນັ້ນການນີ້ປະຫັດປະຫານກັນນີ້ ເຮົາຕ້ອງປະຫັດປະຫານກິເລດພຸ້ນນະ ກິເລດທີ່ວ່າມັນຈະມາລຸ່ມຫຼົງໃຫ້ເຮົາໃຈອ່ອນໄປຕາມມັນຫັ້ນນະ ເຮົາກໍຕ້ອງເຂົ້າໃຈຢ່າງນີ້. ແຕ່ເມື່ອທຳມະບານກຸມານນີ້ຮັບເອົາໄປແລ້ວກໍໄປຄິດ ໄປຄິດຢູ່ບໍ່ເຊົາ ຄິດໄປແລ້ວກໍບໍ່ໄດ້ ຄິດໄປແລ້ວກໍບໍ່ອອກ ເພາະບໍ່ໄດ້ສຶກສາເດ້ ບໍ່ໄດ້ສຶກສາ ບໍ່ໄດ້ຮ່ຳຮຽນ ບໍ່ໄດ້ຍິນໄດ້ຟັງ ບໍ່ໄດ້ອ່ານ ຮອດມື້ແລ້ວກໍ ໃກ້ຊິຮອດມື້ແລ້ວກໍໜີ ໜີໄປຕາຍຢູ່ໃນປ່າພຸ້ນດີກວ່າ ໜີ. ແຕ່ວ່າທຳມະບານກຸມານນີ້ ເພິ່ນເປັນຜູ້ຮັກສາທຳຢູ່ແລ້ວ ເປັນຜູ້ມີທຳຢູ່ແລ້ວ ເປັນຜູ້ມີສິນຢູ່ແລ້ວ ໂດຍປົກກະຕິນະ ເລີຍເດີນໄປ ເດີນໄປ ຄ່ຳ ໄປເຫັນກົກໄມ້ໃຫຍ່ຕົວໜຶ່ງ ກໍໄປນອນກ້ອງກົກໄມ້ຫັ້ນ. ກາງຄືນມາ ແຕ່ສະໄໝກ່ອນມີອັນນົກປາກໄດ້ເດ້ ສັດປາກເປັນ ນົກອິນຊີ ນົກອິນຊີສອງຜົວເມຍຢູ່ເທິງກົກໄມ້ຫັ້ນນະ ກໍມາລົມກັນວ່າ ໄອ້ທຳມະບານກຸມານນີ້ ມື້ອື່ນນີ້ເຮົາຊິໄປຫາກິນ ໄປກິນຊາກສົບຂອງທຳມະບານກຸມານ. ອ້າວ ເປັນຫຍັງວ່າຊັ້ນ? ເຂົາຖາມກັນ ເຂົາຖາມບັນຫາກັນແລ້ວຕອບກັນບໍ່ໄດ້ ເພິ່ນຈະຕ້ອງຕັດຫົວທຳມະບານກຸມານ. ອ້າວ ບັນຫາເລື່ອງໃດຈັ່ງວ່າຕອບບໍ່ໄດ້ ຈົນຊິຂ້າຊິຕາຍກັນ? ບັນຫາໜ້ອຍດຽວດອກ ມີບັນຫານະ. ກະບິລະພົມຖາມວ່າ ມື້ເຊົ້າລາສີຢູ່ໃສ? ມື້ສວຍມາແລ້ວ ລາສີຢູ່ໃສ? ຄ່ຳມາແລ້ວ ລາສີຢູ່ໃສ? ທຳມະບານກຸມານຕອບບໍ່ໄດ້ ເພິ່ນກໍເລີຍຊິຕັດຄໍເພິ່ນ ເຮົາຕ້ອງໄປກິນຊາກສົບຜູ້ນັ້ນແຫຼະ. ໂອ້ ຂະໜາດນັ້ນພຸ້ນເດີ ບໍ່ ຂະໜາດນັ້ນພຸ້ນບໍ່ ລາວຈະຕ້ອງໄດ້ຕັດຄໍປານພຸ້ນບໍ່? ແຕ່ຂ້ອຍເອງກໍຍັງບໍ່ຮູ້ປານນີ້. ເຈົ້າບອກຂ້ອຍໄດ້ບໍ່? ໂອ້ ກໍໄດ້ຫັ້ນແຫຼ້ວນະ. ພໍດີນົກອິນຊີຕົວຜູ້ມັນກໍຈະໄດ້ບອກຕົວເມຍວ່າ ທຳມະບານກຸມານນັ້ນ ບໍ່ຮູ້ວ່າມື້ເຊົ້າລາສີຢູ່ໃສ. ແທ້ທີ່ຈິງມື້ເຊົ້ານີ້ລາສີຢູ່ທີ່ນາ. ຕື່ນມື້ເຊົ້າກໍອອກຫ້ອງ ໄປຫ້ອງນອນແລ້ວໄປລ້າງໜ້າ ໃຫ້ມັນໜ້າສົດໜ້າໃສ. ສວຍມາແລ້ວນີ້ ຮ້ອນ ໃນຍາມເດືອນ 5 ເດືອນນີ້ນະ ມັນກໍຕ້ອງຮ້ອນ ຮ້ອນແລ້ວກໍຕ້ອງອາບນ້ຳລ້າງໂຕ ຊຳລະຮ່າງກາຍ. ຄ່ຳມາແລ້ວ ລາສີຢູ່ທີ່ ກ່ອນທີ່ເຮົາຈະເຂົ້າບ່ອນເຂົ້າທີ່ ເພື່ອຈະບໍ່ໃຫ້ມັນສົກກະປົກໂສມົມ ເຮົາກໍຕ້ອງລ້າງມືລ້າງຕີນ ຈັ່ງເຂົ້າບ່ອນເຂົ້າທີ່ ເພື່ອເປັນລະບຽບຮຽບຮ້ອຍ ບໍ່ໃຫ້ມີຄວາມສົກກະປົກ. ອ້າວ ແຄ່ນີ້ເລີຍນະ ແຄ່ນີ້ນະ. ພະພຸດທະເຈົ້າ ບໍ່ແມ່ນ ພະທຳມະບານກຸມານໄດ້ເຂົ້າໃຈວ່າ ນົກອິນຊີບອກເລື່ອງຈັ່ງໃດກໍກັບຄືນມາຫາທ້າວກະບິລະພົມ ເພື່ອຈະຖວາຍບັງຄົມທູນຂໍຕອບບັນຫາ ມາພໍດີມາຕື່ນມື້ເຊົ້າມາກໍໄດ້ມາຕອບບັນຫາໃຫ້ກະບິລະພົມ ກະບິລະພົມກໍຍອມວ່າໃຫ້ເຂົາຕັດຄໍ. ສະນັ້ນການທີ່ທຳໝົດນີ້ ຢ່າສູ່ໄປຄິດວ່າເປັນຮູບທຳເສີຍໆ ຕ້ອງເຮົາທຳ ເຮົາແປມາເປັນນາມທຳສະເໝີນະ ເພາະວ່າທຸກຢ່າງນີ້ມັນມີຮູບທຳ ແລະ ນາມທຳ ມີພາສາຄົນ ແລະ ພາສາທຳໄປພ້ອມໆກັນ ຄືພາສາວັດຖຸ ແລະ ພາສາຈິດໃຈນະ. ທຳມະບານກຸມານນີ້ກໍຄືຜູ້ຮັກສາທຳນະ ກະບິລະພົມກໍສະແດງເປັນພໍ່ ເປັນຜູ້ໃຫຍ່ ເປັນຜູ້ປົກຄອງ. ລາສີນີ້ກໍຄືຄວາມງາມ ລາສີນີ້ຄືຄວາມງາມ ຄວາມງາມຢູ່ໃສບາດນີ້? ແຕ່ຕົວຢ່າງວ່າລ້າງໜ້ານີ້ ເຮົາຊິໄປລ້າງໜ້າແຕ່ໜ້າໜັງ ໜ້າເນື້ອນີ້ ລ້າງເທົ່າໃດມັນກໍຄືເກົ່າ ເອົາສະບູເອົາຫຍັງໃສ່ມັນກໍຄືເກົ່າ ແຕ່ວ່າໜ້າທີ່ເຮົາຕິ ເຮົາບໍ່ໄດ້ລ້າງ ໜ້າທີ່ເຮົານະ ໜ້າທີ່ຄວາມເປັນພໍ່ ໜ້າທີ່ຄວາມເປັນລູກ ໜ້າທີ່ຄວາມເປັນຂ້າລາຊະການ ທະຫານ ຕຳຫຼວດ ໜ້າທີ່ການເປັນຄູ ເປັນອາຈານ ເປັນລູກສິດນະ ເຮົາລະບໍ່ທຳໜ້າທີ່. ບາງທີລູກສິດຢາກເປັນນາຍຄູກໍມີ ແລ້ວຜົວຢາກເປັນໜ້າທີ່ເມຍກໍມີ ເມຍຢາກເປັນໜ້າທີ່ຜົວກໍມີ ລູກຢາກເປັນໜ້າທີ່ພໍ່ກໍມີ ມັນບໍ່ຖືກ. ສະນັ້ນເຮົາຕ້ອງທຳໜ້າທີ່ນະ ໜ້າທີ່ເຮົາເປັນລູກກໍຕ້ອງໜ້າທີ່ທຳໃຫ້ລູກເປັນລູກທີ່ດີຂອງພໍ່ ຖ້າເປັນພົນລະເມືອງກໍເປັນພົນລະເມືອງດີຂອງຊາດນະ. ແຕ່ລະໜ້າທີ່ເປັນທ່ານເຈົ້າແຂວງ ທ່ານເຈົ້າເມືອງ ທ່ານອີ່ຫຍັງກໍມີໜ້າທີ່ທັງໝົດແຫຼະ. ຄົນເຮົາມີໜ້າທີ່ທັງໝົດ ເພາະໜ້າທີ່ນັ້ນມີອັນໜຶ່ງກໍຄືໜ້າທີ່ຢ່າງສົມມຸດ ເກີດມາແລ້ວ ມັນເປັນພໍ່ເປັນແມ່ກັນ ເປັນໜ້າທີ່ຢ່າງສົມມຸດ. ອັນນັ້ນເຮົາເປັນຄູ ເປັນໝໍ ເປັນທະຫານ ຕຳຫຼວດ ໜ້າທີ່ຢ່າງຈາກການແຕ່ງຕັ້ງນະ ອັນນັ້ນມັນມີການແຕ່ງຕັ້ງ ມັນມີການສົມມຸດ ເຮົາຕ້ອງທຳໃຫ້ຖືກຕ້ອງໝົດ. ແລ້ວປີໃໝ່ນີ້ ເຮົາຈະທົບທວນຄືນວ່າເຮົາທຳໜ້າທີ່ໄດ້ຂະໜາດໃດແລ້ວ ເຮົາຈະບໍ່ໃຫ້ມັນ ໜ້າທີ່ຂອງເຮົານັ້ນຫຼຸດນ້ອຍຖອຍໄປ ໃຫ້ມັນຖືກຕ້ອງ ຖືກຕ້ອງ ຖືກຕ້ອງສະເໝີ ເຮົາຈັ່ງຊິມີສິນ. ເພາະການທຳໜ້າທີ່ນັ້ນຄືທຳສິນໃຫ້ຖືກຕ້ອງ ທຳສິນໃຫ້ບໍລິບູນ. ເມື່ອທຳສິນແລ້ວກໍມີທຳ ມີສິນແລ້ວກໍມີທຳ ມີທຳແລ້ວກໍມີສິນ ແລ້ວຄວາມຈະເລີນກ້າວໜ້າຂອງເຮົາມັນຈະຈະເລີນ ແລ້ວກໍມີລາສີຂຶ້ນມາ. ຄືຕົວຢ່າງວ່າລ້າງມື ຄ່ຳມາແລ້ວລ້າງມືນີ້ ຄັນລ້າງມືນີ້ກໍລ້າງກາຍຂອງເຮົານີ້ແຫຼະ ເພື່ອບໍ່ໃຫ້ມືເຮົານີ້ໄປທຳອັນບໍ່ດີໃຫ້ແກ່ຜູ້ອື່ນນະ ບໍ່ທຳອັນບໍ່ດີແກ່ຜູ້ອື່ນ ໄປລັກກັບຂະໂມຍເຂົາ. ບາງຄົນນະ ຄ່ຳມາແລ້ວນີ້ ເຂົ້າຊ່ອງຍ່ອງເບົານະ ເຂົ້າຊ່ອງ ບາງຄົນກໍເຂົ້າຊ່ອງ ເຂົ້າຊ່ອງ ເຂົ້າໃສ ເຂົ້າບາເດ້ ເຂົ້າຄັບ ເຂົ້າບາ. ບາງທີຄົນໜຸ່ມຄົນສາວອອກຈາກບ້ານໄປເຂົ້າຊ່ອງ ບາງຄົນຜູ້ໜຸ່ມໆກໍເຂົ້າຍ່ອງເບົາ ຫາລັກຫາສົກໃນກາງຄ່ຳກາງຄືນ ຫາກິນກາງຄືນ ເປັນພໍ່ລາຕີ ເປັນນົກລາຕີ ຫາກິນກາງຄ່ຳກາງຄືນກໍມີ. ອັນນີ້ເພິ່ນວ່າຜິດສິນຜິດທຳ. ເຮົາຕ້ອງລ້າງມື ລ້າງມືລ້າງຕີນ ເຂົ້າສູ່ການປະພຶດການກະທຳ ສຶກສາຫາຄວາມຮູ້ໃນບ້ານໃນຊ່ອງຂອງຕົນເອງ. ລ້າງຕົນລ້າງໂຕນີ້ກໍຄືວ່າລ້າງຫົວໃຈນັ້ນແຫຼະ ລ້າງຈິດໃຈຂອງເຮົາ ປ່ຽນຈິດໃຈແນວທີ່ບໍ່ດີຫັ້ນນະ. ວັນໃໝ່ ວັນປີໃໝ່ນີ້ບໍ່ຄວນໄປແຕ້ມໜ້າຍຸ້ຍໜ້າຍ້າຍ ບໍ່ຄວນໄປກິນເຫຼົ້າເມົາຢາ ຄວນໄປທຳບຸນ ໄປເຄົາລົບພໍ່ເຄົາລົບແມ່ ບູຊາພໍ່ບູຊາແມ່ ໃນຂະນະທີ່ວັນທີ 13 14 15 16 ນີ້ ເປັນວັນສົງການ. ສົງການຄືສົງຫົວພົມ ສົງຫົວພົມກໍຄືສົງອັນນ່າ ພໍ່ສົງແມ່ເຮົານັ້ນນະ ສົງຜູ້ຫຼັກຜູ້ໃຫຍ່ທີ່ເພິ່ນມີພະຄຸນຕໍ່ເຮົາ ເປັນຜູ້ເຖົ້າຜູ້ແກ່ບໍ ຫຼືວ່າເປັນເຈົ້າເປັນນາຍ ທ່ານເຈົ້າເມືອງ ທ່ານເຈົ້າແຂວງ ຫຼືທະຫານຕຳຫຼວດ ຜູ້ທີ່ມີອາວຸໂສ ມີຄວາມຮູ້ຄວາມສະຫຼາດ ໃຫ້ເຮົາເປັນທີ່ເພິ່ງໄດ້ຫັ້ນນະ ເຮົາກໍໄປສົງ ໄປອາບນ້ຳດຳຫົວໃຫ້ແກ່ຜູ້ເຖົ້າຜູ້ແກ່ ຜູ້ຫຼັກຜູ້ໃຫຍ່. ອັນນັ້ນຊິດີກວ່າເຮົາຊິໄປກິນເຫຼົ້າເມົາຢາ ຂ້າ ເມື່ອຂ້າຄວາຍ ຂ້າແບ້ ຂ້າເປັດ ຂ້າຫ່ານ ຂ້າໄກ່ງວງ ມາແກ້ມເຫຼົ້າມັນນັ້ນນະ. ອັນນັ້ນຖ້າເຮົາໄປທຳຢ່າງນັ້ນ ເຂົາກໍຕັດຄໍເດ້ ຕັດຄໍເຮົາແທ້ເດ້. ເພາະວ່າພະຍາກຳ ພະຍາກຳເພິ່ນເຫັນຢູ່ວ່າເຮົາທຳອັນໃດນີ້ນະ. ແລະ ປີໃໝ່ນີ້ ທຳບຸນໃຫ້ຖືກທາງນະ ໃຫ້ທຳໃຫ້ຖືກທາງ ຄືວ່າທຳບຸນໃຫ້ເປັນບຸນ. ທຳບຸນໃຫ້ເປັນບຸນນັ້ນຄືຫຍັງ? ທຳບຸນຕ້ອງລ້າງບາບ ຕ້ອງລະບາບກ່ອນ ແລ້ວຈັ່ງທຳບຸນ. ລະບາບຕ້ອງຖືສິນເນຍ ຮັກສາສິນ ຟັງທຳ ຟັງເທດສະໜາຂອງຄູບາອາຈານ ໃຫ້ທານຕາມທີ່ເຮົາມີ ຕາມທີ່ເຮົາໄດ້ ເພື່ອຈະບໍ່ໃຫ້ມັນສ້າງບາບຂຶ້ນຕື່ມ. ບາບນັ້ນຂໍໃຫ້ລົດໄປໃນປີໃໝ່ຫັ້ນ ມັນລົດໄປ ໃຫ້ມັນໝົດໄປໃນປີໃໝ່ຫັ້ນ ສ້າງບຸນຕໍ່. ເພາະວ່າການສ້າງ ການລະບາບນີ້ ກໍຄືການສ້າງບຸນນະ. ບຸນແທ້ໆຕ້ອງລ້າງບາບໄດ້. ບຸນທີ່ລ້າງບາບບໍ່ໄດ້ນີ້ ບໍ່ແມ່ນບຸນນະ ແມ່ນບຸນປອມ ແມ່ນບຸນທີ່ວ່າກັນເອົາເນາະ. ເໝືອນຄົນເຮົານີ້ແຫຼະ ລ້ຽງໄກ່ ອຸປະມາໃສ່ລ້ຽງໄກ່ ບໍ່ໄດ້ກິນໄຂ່ໄກ່ ໄດ້ກິນຂີ້ໄກ່ເທົ່ານັ້ນນະ. ເພາະວ່າເຮົາທຳບຸນນີ້ປະສົມບາບເດ້ ທຳບຸນປະສົມບາບນະ ທຳບຸນແລ້ວຂ້າສັດຂັດຊີວິດນະ. ທຳບຸນມັນມີອຸປະມາຢູ່ສາມຢ່າງ ທຳບຸນສາມຢ່າງ. ໜຶ່ງ ທຳບຸນປອມນະ ທຳບຸນປອມຄືວ່າລ້ຽງໄກ່ ບໍ່ໄດ້ກິນໄຂ່ໄກ່ນະ. ສອງ ຄືທຳບຸນດ້ວຍອາບນ້ຳຫອມນະ ທຳບຸນເພື່ອເອົາໜ້າເອົາຕາ ເພື່ອຍ້ອງສັນລະເສີນ ອວດໂຕ ອວດອົງ ທະນົງຕົວນະ ທຳບຸນຕິດຢູ່ໃນພິທີລີຕອງຕ່າງໆ. ສາມນະ ທຳບຸນເພື່ອຄວາມບໍລິສຸດນະ ເໝືອນກັບອາບນ້ຳບໍລິສຸດນະ. ທຳບຸນທຳອິດນີ້ ທຳບຸນຄືອາບນ້ຳຂີ້ຕົມນະ ອາບນ້ຳຂີ້ຕົມຄືທຳບຸນປະສົມບາບມັນນະ. ເຮົາເຈດຕະນາທຳບຸນ ແຕ່ວ່າໄປຂ້າສັດ ຫຼືວ່າໄປເອົາຂອງຜູ້ອື່ນມາທຳ ຫຼືໄປໂກງຂອງຜູ້ອື່ນມາແລ້ວເອົາມາທຳບຸນ ຕົວຢ່າງມັນກໍມີນະ ເປັນໂລບຂອງຜູ້ອື່ນມາແລ້ວມາທຳບຸນກໍມີ ຫຼືວ່າທຳບຸນນີ້ເພື່ອວ່າໃຫ້ຜູ້ອື່ນຮູ້ຈັກວ່າເຮົາເປັນຜູ້ໃຈບຸນ ແຕ່ວ່າມັນບໍ່ແມ່ນໃຈບຸນແທ້ ເພາະເຮົາທຳບຸນອ້າງໜ້າ ທຳບຸນເພື່ອເອົາໜ້າ ທຳບຸນເພື່ອເອົາຕາ ທຳບຸນເພື່ອໂຄສະນາ ທຳບຸນເພື່ອເພິ່ງພາ ບໍ່ທຳບຸນເພື່ອລົດກິເລດ ເພື່ອຫຼຸດພົ້ນ. ສະນັ້ນພວກເຮົານີ້ທຳບຸນທຸກຄັ້ງນະ ຄຳວ່າບຸນນັ້ນຄືການຊຳລະ ຄຳວ່າບຸນນັ້ນຄືຄວາມພໍໃຈ ຄວາມພໍໃຈ ຄວາມເຕັມໃຈ ຄວາມປື້ມໃຈນະ. ເມື່ອເຮົາທຳແລ້ວມີຄວາມສະໜຸກໃຈ ສະບາຍໃຈ ເບີກບານໃຈ ແມ່ນເຮົາທຳບຸນແລ້ວ. ຂໍໃຫ້ເຮົາເຂົ້າໃຈວ່າການທຳບຸນນັ້ນ ຢ່າສູ່ປະສົມບາບເດັດຂາດ. ການທຳບຸນປະສົມບາບຄືອາບນ້ຳຂີ້ຕົມ. ທຳບຸນທີ່ມີຄວາມຍຶດຕິດຍຶດໝັ້ນໃນພິທີລີຕອງຕ່າງໆນີ້ ເຊັ່ນຕົວຢ່າງວ່າສ້າງກຸຕິ ສ້າງສາລາ ສ້າງອີ່ຫຍັງ ຂຽນຊື່ຂຽນສຽງໄວ້ ໝາຍວ່າເຮົາຍັງຄອບຄອງຢູ່ ສິ່ງຂອງເຫຼົ່ານັ້ນຍັງເປັນຂອງເຮົາຢູ່ ເຮົາບໍ່ໄດ້ໃຫ້ແທ້ ບໍ່ໄດ້ໃຫ້ໝົດຈິດໝົດໃຈເຮົາແທ້ ແຕ່ເຮົາເວົ້າວ່າ ທານັງເມປະລິສຸດທັງ ຜົນທານຂອງຂ້າພະເຈົ້າ ຜົນທານຂອງບໍລິສຸດ. ຄັນບໍລິສຸດແທ້ ຈະບໍ່ຈຳເປັນຈະຕ້ອງໄປຍຶດຕິດນະ ໃນບຸນຂອງເຮົານະ. ອາສະວັກຂະຍາວະຫັງ ຂໍໃຫ້ສິ້ນເຖິງອາສະວະ. ອາສະວະກໍຄືຄວາມຍຶດຕິດນັ້ນແຫຼະ ຄວາມຍຶດເປັນຂອງເຮົາ ຕົວເຮົານັ້ນແຫຼະ. ອັນນີ້ແມ່ນຂອງເຮົານະ ທານອັນໃດກໍຍັງໃສ່ຊື່ໃສ່ສຽງ ຂຽນ ກ່າວຄຳຈັ່ງຊັ້ນຈັ່ງຊີ້ນີ້ ບໍ່ແມ່ນ. ອັນນັ້ນເປັນອາບບຸນ ໄດ້ບຸນ ແຕ່ວ່າໄດ້ບຸນແບບນ້ຳຫອມ ອາບນ້ຳຫອມ. ອາບນ້ຳຫອມນີ້ຍັງມີຄາບນ້ຳຫອມຢູ່ ຍັງບໍ່ສະອາດເທື່ອ. ທຳບຸນເພື່ອໃຫ້ນີ້ຕິ ທຳບຸນເພື່ອໃຫ້ນີ້ ເພາະວ່າການໃຫ້ທານນີ້ ທານແປວ່າການໃຫ້ ໂດຍບໍ່ຫວັງຜົນ ບໍ່ຫວັງກຳໄລຫຍັງ ເພື່ອແຕ່ລົດກິເລດ. ທານເງິນໄປ 1000 ກໍໃຫ້ກິເລດຫຼຸດໄປ 1000 ຄວາມໂລບ ຄວາມໂກດ ຄວາມຫຼົງນີ້ຫຼຸດໄປ 1000 ໃຫ້ 2000 3000 5000 100,000 ກໍໃຫ້ກິເລດຂອງເຮົາ ລົດໄປ 100,000 ຊັ້ນນະ ມັນກໍເຫຼືອແຕ່ຫຍັງ? ເຫຼືອແຕ່ຄວາມສະອາດ ເຫຼືອຄວາມໃຈສະຫວ່າງ ເຫຼືອຄວາມສະຫງົບ. ຄວາມສະອາດຄືຄວາມ ບໍລິສຸດເລື່ອງສິນ ຄວາມສະອາດ ບໍລິສຸດສິນ ຄືກາຍສະອາດນະ ກາຍສະອາດ ບໍລິສຸດສິນ ສິນບໍລິສຸດ ວ່າຄວາມສະອາດ ຄວາມສະຫວ່າງນະ ກໍຄືວ່າສະຕິປັນຍາພ້ອມພຽງຢູ່ສະເໝີ ສະຫງົບຄືສະມາທິຈະເລີນ. ສະນັ້ນ ທຳບຸນທີ່ແທ້ຈິງແທ້ໆນີ້ ພະພຸດທະເຈົ້າສັ່ງສອນນີ້ຄືວ່າ ເຮົາມາທຳສະຕິປັດຖານສີ່ນີ້ໃຫ້ມັນຈະເລີນນະ ກາຍະຄະຕາສະຕິນີ້ນະ ໃຫ້ມັນຈະເລີນສະຕິປັດຖານສີ່ນີ້ນະ ຫຼືຈະເລີນອະລິຍະມັກມີອົງແປດນີ້. ຖ້າເຮົາຢາກຮູ້ຢາກເຂົ້າໃຈ ເຮົາຕ້ອງໄປຟັງພະເທດ ແລ້ວກໍໄປສົນທະນາພະ ທຳມະສັກກະສາ ເອຕະມັງຄະລະມຸດຕະມັງ ເຮົາໄປທຳການສຶກສາ ທຳເອົາປະໂຫຍດຂອງເຮົານີ້ນະ ເວລາເຮົາພັກຜ່ອນ ເວລາເຮົາພັກລາພັກການນີ້ ໄປສຶກສານຳພະນຳສົງ ຜູ້ທີ່ເພິ່ນເຂົ້າໃຈ ຜູ້ທີ່ເພິ່ນຮູ້ນັ້ນນະ ແລະເຮົາຈະມີບຸນທີ່ແທ້ຈິງ. ບຸນສິ່ງເຫຼົ່ານີ້ນີ້ສາມາດລ້າງບາບໄດ້ ຄືການເຂົ້າເຖິງການຈະເລີນສະຕິປັດຖານສີ່ ກາຍານຸປັດສະນາສະຕິປັດຖານ ກຳນົດເຫັນກາຍເປັນກາຍ ເຫັນກາຍໃນກາຍ ເວທະນານຸປັດສະນາສະຕິປັດຖານ ຮູ້ຈັກເວທະນາທີ່ມັນເກີດຂຶ້ນ ເມື່ອຕາເຫັນຮູບ ຫູໄດ້ຍິນສຽງ ດັງດົມກິ່ນ ລິ້ນຊິມລົດ ກາຍສຳຜັດນີ້ນະ ໃຫ້ເຮົາເຫັນຕົວນີ້. ຈິດຕານຸປັດສະນາສະຕິປັດຖານນະ ຄືເຮົາໄປເຫັນຈິດຂອງເຮົາ ຢ່າໄປເຫັນຈິດຂອງຜູ້ອື່ນ ເຫັນຈິດຂອງເຮົານະ ຈິດມັນຂຶ້ນໆລົງໆ ມັນເປັນຈັ່ງໃດ ມັນມີບາບ ມີກຸສົນ ມີທຳ ມີແນວໃດ ເຮົາຮູ້ຈັກຈິດຂອງເຮົາ ເພື່ອຈະລະອອກໄດ້ນະ ສິ່ງທີ່ບໍ່ດີ ເພື່ອຈະເພີ່ມສິ່ງທີ່ມັນດີຂຶ້ນມາໄດ້ນະ ວ່າຈິດຕານຸປັດສະນາສະຕິປັດຖານ ເຫັນຈິດໃນຈິດຂອງເຮົາເອງ ບໍ່ຈິດຂອງຜູ້ອື່ນກໍບໍ່ຕ້ອງເຫັນກໍໄດ້ດອກ. ທຳມານຸປັດສະນາສະຕິປັດຖານ ທຳມານຸປັດສະນາສະຕິປັດຖານນີ້ໃຫ້ເຫັນທຳ ທຳເຫຼົ່າໃດດັບທຸກໄດ້ ທຳເຫຼົ່າໃດເພີ່ມທຸກ ໃຫ້ເຮົາຮູ້ຈັກ ທຳເຫຼົ່າໃດຄວນທຳ ທຳເຫຼົ່າໃດຄວນລະ ໃຫ້ເຮົາຮູ້ຈັກນີ້ນະ ອັນນີ້ມັນຈະວ່າເປັນບຸນທີ່ແທ້ຈິງຕົວນີ້ ເຮົາທຳເທົ່າໃດໄດ້ເທົ່ານັ້ນ ນັ້ນແຫຼະບຸນ ທຳໃຫ້ຈິດໃຈເຮົາສະອາດສະຫວ່າງສະຫງົບ ລະສິ່ງທີ່ຄວນລະ ເລີກສິ່ງທີ່ຄວນເລີກ ລົດສິ່ງທີ່ຄວນລົດ ລົດສິ່ງທີ່ຄວນລົດ ຄືລົດຄວາມເຫັນແກ່ຕົວນີ້ແຫຼະ ລົດຄວາມເຫັນຜິດນີ້ນະ ຂໍເຮົາລົດໃນ ຖ້າເຮົາຢາກເຂົ້າໃຈແລ້ວກໍມາຈະເລີນສະຕິປັດຖານ ແລ້ວກໍຈະເລີນອະລິຍະມັກມີອົງແປດນີ້ກໍໄດ້ເນາະ. ມື້ນີ້ກໍເວລາຫຼວງພໍ່ກໍໝົດແລ້ວເນາະ ຕໍ່ໄປນີ້ກໍຂໍຈະເລີນພອນທ່ານທັງຫຼາຍເຂົ້າສູ່ການຕອບບັນຫາ ເພື່ອວ່າທ່ານມີໂອກາດຈະໄດ້ຕອບບັນຫາ 30 ນາທີ. ຖ້າມີຄວາມສົນໃຈແນວໃດກໍຈະເລີນພອນໂທເຂົ້າມາເບີ 030-2821 ຂໍຈະເລີນພອນ. ໂດຍຂ້ານ້ອຍ ທີ່ຈົບໄປແລ້ວນັ້ນແມ່ນການສະແດງທຳຂອງຍາພໍ່ຄຳໄພເນາະ. ຕອນນີ້ສະຕິມາປັນຍາເກີດກຳລັງອອກອາກາດສົດຢູ່. ໃຜຍັງຄາຂ້ອງໃຈໃນຂໍ້ອັດຂໍ້ທຳທີ່ຍາພໍ່ຄຳໄພເພິ່ນສະແດງທຳໄປນັ້ນ ຍັງສົງໄສຢູ່ ຍັງບໍ່ກະຈ່າງແຈ້ງ ກໍສາມາດໂທເຂົ້າມາສົນທະນາທຳກັບພະອາຈານທັງສອງເພິ່ນໄດ້ເລີຍ ຢູ່ທີ່ 030-2821. ສະຕິມາປັນຍາເກີດອອກອາກາດສົດຢູ່ເດີຕອນນີ້. ຕອນນີ້ເວລາ 6 ໂມງ 32 ນາທີ ຫຼືວ່າມີຄຳຖາມຕົວໃດຍັງບໍ່ເຂົ້າໃຈກ່ຽວກັບທຳມະ ຂໍ້ອັດຂໍ້ທຳຕົວໃດນີ້ຍັງຄ້າງຄາ ຍັງບໍ່ກະຈ່າງແຈ້ງ ໂທເຂົ້າມາສົນທະນາທຳກັນໄດ້ ແລກປ່ຽນທຳກໍໄດ້ກັບພະອາຈານທັງສອງເພິ່ນ 030-2821. ຖ້າບໍ່ມີ ຂ້ານ້ອຍມີຄຳຖາມຈາກທາງບ້ານເນາະ ໃຫ້ພະອາຈານທັງສອງຕອບ. ຂໍ້ທີໜຶ່ງກໍຄື ຄຸນສົມບັດຂອງອຸບາສົກ ແລະ ອຸບາສິກາທີ່ດີນີ້ ມີຫຍັງແດ່? ຂໍລະອຽດແບບກະຈ່າງແຈ້ງ ພະອາຈານຕ້ອງໃຫ້ຄວາມກະຈ່າງແຈ້ງແດ່ຂ້ານ້ອຍແດ່. ຄຸນສົມບັດອຸບາສົກ ອຸບາສິກາ. ຄຸນສົມບັດ ຄຸນສົມບັດຂອງອຸບາສົກ ອຸບາສິກາ ໜ້າທີ່ກໍໄດ້ ຫຼືວ່າໜ້າທີ່ຂ້ານ້ອຍ ຫຼືວ່າໜ້າທີ່. ມີສາຍເຂົ້າ ຂໍສາຍກ່ອນເນາະ ຂໍສາຍກ່ອນຊະ. ສະບາຍດີ ສະບາຍດີ ສະບາຍດີ. ເຊີນເລີຍເດີ ຢູ່ກັບພະອາຈານເພິ່ນ. ໂອ້ຍ ພະອາຈານ ຂ້ານ້ອຍຕ້ອງການແຜ່ນທຳມະນະ ຂ້ານ້ອຍ. ອໍ ບໍ່ມີບັນຫາ ແຜ່ນທຳມະສາມາດໄປເອົາໄດ້ຢູ່ເຕ້ສອງເດີ ຢູ່ຮ້ານເຫຼັກຫຼັກຮ້ານຂອງແມ່ອອກບົວຄຳ ແຜ່ນທຳມະຈະມີໝົດ. ຖ້າຢາກໄດ້ຂອງພະອາຈານອົງໃດ ໂດຍ ຢູ່ຮ້ານລາວຢູ່ໝ່ອງໃດອາຈານ? ຢູ່ເຕ້ສອງ ອ້າຍຮູ້ຈັກອັນສູນຂາຍລົດຂອງອີຊູຊູບໍ່? ໂອ້ ຕິດກັນເລີຍ ຕິດກັນເປະເລີຍ ຕິດກັນເລີຍ ໂດຍ ເຂົ້າໄປໂລດວ່າມາຈາກສະຕິມາປັນຍາເກີດ ແລ້ວເພິ່ນຈັດໃຫ້ ມີທັງປຶ້ມທຳມະ ແລະ ແຜ່ນທຳມະ ຕິດແຄມທາງ ໂດຍ ອ້າຍໄປເບິ່ງໄດ້ເລີຍ ມີໝົດ ໂດຍ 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 ມີເທົ່ານັ້ນບໍ? ໂດຍ ໂຊກດີ ເພາະວ່າແຕ່ລະມື້ນີ້ ອັນ ບໍ່ມີເວລາຟັງ ຈົບລາຍການເທົ່ານັ້ນແຫຼະ ໂອ້ ໂດຍ ໂດຍ ເວລາໄປນີ້ໄປນັ້ນກໍຟັງໄປນຳລົດນັ້ນນະ ໂດຍ ໂດຍ ທຸກເທບເພິ່ນອັດເປັນຊີດີ ຫຼືວ່າອ້າຍເອົາ USB ໄປນຳ ໄປໂຫຼດລົງ USB ຍັງໄດ້ຫຼາຍ ໄດ້ ໂດຍ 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 ໄດ້ ໂຊກດີ ໂດຍ ຂອບໃຈ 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 ໂດຍ ສາຍທີໜຶ່ງ ເພິ່ນໂທເຂົ້າມາເພື່ອເພິ່ນຕ້ອງການແຜ່ນເນາະ ເພາະວ່າພວກເພິ່ນບໍ່ຄ່ອຍມີເວລາຟັງ ຊ່ວງເຊົ້າ ເຮັດວຽກການງານເນາະ ແຕ່ລະຄົນມີວຽກງານທີ່ບໍ່ນັ້ນກັນ ສາຍຕໍ່ໄປ ຖ້າຢາກໂທເຂົ້າມາກໍນິມົນເຊີນໄດ້ເລີຍເດີ ຄາລະວາດກໍໄດ້ ພະກໍໄດ້ ເວົ້າຂ້ານ້ອຍວ່ານິມົນມື້ກ່ອນນັ້ນ ມີພະອາຈານອົງໜຶ່ງເພິ່ນໂທມາຫາ ເຂົ້າມາລາຍການ ຖາມພະອາຈານສີສຸກ ເພິ່ນວ່າຄຳຖາມຄືບາດເພິ່ນຫາຍ ຊອກຈັ່ງໃດກໍບໍ່ເຫັນ ເພິ່ນວ່າ ເພິ່ນຕ້ອງໄດ້ປ່ຽນບາດໃໝ່ ແລ້ວມີພະອາຈານອົງອື່ນລະວ່າປ່ຽນບໍ່ໄດ້ນະບາດ ທີນີ້ພະອາຈານສີສຸກກໍໄດ້ຕອບໄປແດ່ລະ ຫຼືວ່າຍາພໍ່ຈະຕອບຕື່ມບໍ່ ປ່ຽນໄດ້ບໍ່ ຂ້ານ້ອຍແບບວ່າຊອກຫາຍແລ້ວຊອກຈັ່ງໃດກໍບໍ່ເຫັນ ບາດເກົ່າ ມັນຫາຍແລ້ວຊິເອົາມາໃສເນາະ ໂດຍ ກໍຕ້ອງໄດ້ ຈຳເປັນກໍຕ້ອງໄດ້ປ່ຽນໃໝ່ ການປ່ຽນໃໝ່ເນາະ ບໍ່ມີບັນຫາເນາະ ບໍ່ມີບັນຫາດອກ ຕົວນີ້ ນິມົນພະອາຈານຕໍ່ເລີຍຂ້ານ້ອຍ ຄຸນ ໜ້າທີ່ກໍໄດ້ ໜ້າທີ່ຂອງອຸບາສົກອຸບາສິກາທີ່ດີນີ້ ຕໍ່ພຸດທະສາສະໜານີ້ ມີຫຍັງແດ່ຂ້ານ້ອຍ ຂໍລະອຽດ ນິມົນ ມັນມີຢູ່ ຢ່າງນ້ອຍກໍຄືມີຫ້າຢ່າງເນາະ ມີຫ້າຢ່າງກໍ ຢ່າງທີໜຶ່ງນະ ຄືວ່າເຮົາຕ້ອງມີຄວາມເຊື່ອນະ ມີຄວາມເຊື່ອ ເຊື່ອໃນຫຍັງເນາະ? ເຊື່ອຄືວ່າເຊື່ອກຳເນາະ ໃນທີ່ໃສ່ມາ ຂໍສາຍກ່ອນເນາະ ມີສາຍເຂົ້າ ຂໍອະນຸຍາດ ຮັລໂຫຼ ສະບາຍດີ ໂດຍ ກາບນະມັດສະການຫຼວງພໍ່ ອັນ ຂ້ານ້ອຍມີແນວຊິຖາມວ່າ ອັນ ນ້ອງສາວ ໄດ້ຍິນບໍ່ເຈົ້າ? ນ້ອງສາວ ດຽວກ່ອນເດີ ອັນ ໄດ້ຍິນສຽງຄ່ອຍຫຼາຍ ອັນ ເວົ້າແຮງໆກວ່ານີ້ເດີ ອັນ ຂ້ານ້ອຍຢາກ ອັນ ຖາມວ່າ ຄັນຂ້ານ້ອຍໄປສູດ ອັນ ລະຂ້ານ້ອຍຢາກຖວາຍເຄື່ອງສັງຄະທານນຳເລີຍນະ ໄດ້ບໍ່ເຈົ້າ? ອັນ ຂ້ານ້ອຍກໍຝາກຖາມໃຫ້ເພິ່ນຕອບໃຫ້ຂ້ານ້ອຍແດ່ເດີ ອໍ ໂດຍ ໂດຍ ຄຳຖາມດຽວນີ້ບໍ່? ໄດ້ຍິນບໍ່ເຈົ້າ? ເທົ່ານີ້ແຫຼະ ຄຳຖາມເທົ່ານີ້ແຫຼະເຈົ້າ ຟັງທາງວິທະຍຸເດີ ໂດຍ ນິມົນເລີຍຄັບ ອໍ ໄປສູດແລ້ວຖວາຍສັງຄະທານ ມັນກໍແນ່ນອນຖືກຕ້ອງເລີຍເນາະ ອາຈານເນາະ ໂດຍ ມັນມີການຖວາຍສັງຄະທານນີ້ ແຕ່ວ່າໃຫ້ຖືກຕ້ອງຕາມທຳມະ ຄືວ່າເຮົາບໍ່ຖວາຍສິ່ງທີ່ມັນນອກແນວນະ ເປັນຂອງມຶນເມົາບໍເນາະ ຫຼືວ່າເປັນໜັງສືກໍຄືໜັງສື ອັນນ່າ ຫຍັງກໍ ລາມົກບໍ ໄປຊັ້ນນະ ຖວາຍຂອງນີ້ຕ້ອງເປັນຂອງທີ່ມີປະໂຫຍດ ແມ່ນເປັນປະໂຫຍດ ໃນພຸດທະສາສະໜານີ້ເພິ່ນຕ້ອງໃຊ້ຫັ້ນ ໂດຍ ໄດ້ຖືກຕ້ອງນະ ມັນຖືກຕ້ອງແລ້ວ ເປັນຊັ້ນແທ້ວ່າເຂົານຳໂພຊະນາອາຫານບໍນີ້ ແຕ່ໂພຊະນາອາຫານນີ້ເຊັ່ນຕົວຢ່າງວ່າຊີ້ນດິບເນາະ ຫຼືວ່າສັດເປັນໂຕ ສັດເປັນໂຕເນາະ ຄືເປັນຍັງມີຊີວິດຢູ່ ຫຼືວ່າຊີ້ນທີ່ມັນດິບຢູ່ນັ້ນ ບໍ່ຄວນຖວາຍເນາະ ຖວາຍສິ່ງທີ່ຄວນຖວາຍ ຍາທ່ານມອນເພິ່ນວ່ານີ້ ເຮັດບຸນແນວໃດຂ້າຄວາຍທານ ຊິໄດ້ບຸນຢູ່ ເພິ່ນວ່ານີ້ ໂດຍ ຂ້ານ້ອຍ ມີຕື່ມ ອາຈານຊາຍມີເສີມບໍ່ ຂ້ານ້ອຍ? ທີ່ເພິ່ນຖາມວ່າ ຖວາຍສັງຄະທານພ້ອມໄດ້ບໍ່ ຈັ່ງຊີ້ ໂດຍ ກໍຄືວ່າດີແຫຼະ ການເຮັດບຸນເນາະ ຄັນບໍ່ມີຂໍ້ຕໍ່ລອງ ໂດຍ ການຖວາຍສັງຄະທານນີ້ມີຂໍ້ຕໍ່ລອງ ເພື່ອອຸທິດໃຫ້ຜູ້ໃດແດ່ ລຳພັງແຕ່ເຮົາໄປສູດພຽງຢ່າງດຽວກໍບໍ່ມີຫຍັງ ກໍເປັນບາລະມີຂອງຄູບາອາຈານເພິ່ນຊ່ອຍຊື່ ແຕ່ວ່າບຸນຂອງເຮົາທີ່ເຮັດກໍຄືວ່າ ການຖວາຍສັງຄະທານນີ້ເປັນຂໍ້ຕໍ່ລອງຂອງເຮົາ ເຮົາສາມາດເວົ້າໄດ້ເຕັມປາກເຕັມຄຳວ່າເຮົາເຮັດບຸນອຸທິດໃຫ້ ດ້ວຍການຖວາຍສິ່ງນີ້ນະ ໂດຍ ເຮົາກໍສາມາດອັນນັ້ນໄດ້ ແລະທີ່ສຳຄັນ ສິ່ງທີ່ຖວາຍນັ້ນຕ້ອງເປັນສິ່ງທີ່ມີປະໂຫຍດເນາະ ຂ້ານ້ອຍເນາະ ແລະພະສົງເພິ່ນໃຊ້ໄດ້ຈິງເນາະ ຂ້ານ້ອຍເນາະ ໃຊ້ໄດ້ຈິງ ເພິ່ນຈະເນັ້ນໂຕນີ້ ໂຕນີ້ແມ່ອອກຈະໄດ້ຟັງ ຄວາມກະຈ່າງແຈ້ງຈາກພະອາຈານເພິ່ນເນາະ ແມ່ນດີເນາະ ດີ ສະບາຍດີ. ສະບາຍດີ ອ້າຍຈິດເດດ ນະມັດສະການອາຈານ. ເຊີນເລີຍ ເຊີນເລີຍ. ແລ້ວອັນ ຂ້ານ້ອຍຢາກຖາມ ເວົ້າແຮງໆໂລດເດີ. ຂ້ານ້ອຍຢາກຖາມອາຈານວ່າ ອັນເຮົາບູຊາເຈົ້າແມ່ກວນອິມກັບພະໂພທິສັດສີທັດຖານະ ເຮົາຈະເອົາຮູບເພິ່ນ ຫຼືວ່າເອົາຮູບອັນເພິ່ນນະ ເອົາໄວ້ນຳກັນໄດ້ບໍ່ ຫຼືວ່າແຍກໂຕຫັ້ນນະ? ໂອ້ ໂດຍ ໂດຍ ໂພທິສັດກວນອິມເນາະ ກັບພະພຸດທະອົງເນາະ. ໂດຍ ແລ້ວອັນຂ້ານ້ອຍກໍມີຄຳຖາມອີກນະວ່າ ອັນ ບໍ່ແມ່ນບໍ່ເຊື່ອໄດ໋ ແຕ່ວ່າສົງໄສຊື່ນະ ພະສີອະລິຍະເມດໄຕນະ ມີແທ້ບໍ່ຫັ້ນນະ? ແລ້ວກະພະອັນມາໄລຢ້ຽມສະຫວັນນະໂລກນັ້ນ ມີແທ້ບໍ່ ຫຼືວ່າເປັນພຽງຕຳນານ? ເພາະວ່າອາຈານໄຊຍະເດດເພິ່ນວ່າບໍ່ມີ ເພິ່ນວ່ານະ ຂ້ານ້ອຍຢາກຮູ້ນະ. ໂດຍ ໂດຍ ມີຕື່ມບໍ່? ເທົ່ານັ້ນ. ຟັງທາງວິທະຍຸເນາະ ພະອາຈານທັງສອງເພິ່ນຈະໃຫ້ຄວາມກະຈ່າງແຈ້ງເນາະ ຂ້ານ້ອຍ. ນິມົນເລີຍຂ້ານ້ອຍ ຂໍ້ທີໜຶ່ງ. ຂໍ້ທີໜຶ່ງ ຫຍັງກໍ? ເພິ່ນວ່າ ຢູ່ຫ້າງບູຊາເພິ່ນມີທັງຮູບຂອງໂພທິສັດກວນອິມ ແລ້ວກໍຂອງພະພຸດທະອົງເຮົາເນາະ. ແມ່ນແຫຼະ. ຈະເໝາະສົມບໍ່ ເອົາໄວ້ນຳກັນ ຫຼືບໍ່ເໝາະສົມ? ແຕ່ວ່າອັນນີ້ເດີ ຂໍໃຫ້ວ່າຈັ່ງຊີ້ຊະ ກໍໜ້າຈະໄດ້ຄືກັນ ແຕ່ວ່າຢ່າສູ່ເອົາຮຽງກັນ. ພະແມ່ກວນອິມຕ້ອງເອົາໄວ້ທີ່ຕ່ຳກວ່າ ລຸ່ມກວ່າເນາະ ພະພຸດທະຮູບມັນຕ້ອງເອົາໄວ້ສູງກວ່າ ວ່າຊັ້ນກໍຊິດີ. ຖ້າໄປແຍກໄວ້ຄົນລະບ່ອນຫັ້ນເດ ມັນກໍຈະຢ່າງໜຶ່ງອີກ ເພາະວ່າໂພທິສັດນີ້ກໍເປັນພະຄືກັນເດ້. ໂດຍ. ເປັນພະຄືກັນ ພະໂພທິສັດ. ພະພຸດທະອົງທ່ານຕັດສະຮູ້ກໍ ທ່ານກໍຜ່ານການເປັນໂພທິສັດກ່ອນນະ ບຳເພັນເປັນໂພທິສັດກ່ອນ. ສະນັ້ນຈັ່ງວ່າເຮົາໂຕນີ້ເອົາໄວ້ຕ່ຳກວ່າພະພຸດທະຮູບຫັ້ນ ແລ້ວກໍບໍ່ມີບັນຫາດອກ. ໂຕນີ້ເພິ່ນຖາມວ່າ ຮູບເໝືອນຂອງເຈົ້າຊາຍສິດທັດຖະ ສິດທັດຖະກຸມານ ອໍ ກັບຮູບຂອງອັນພະໂພທິສັດກວນອິມ ສາມາດຕັ້ງໄວ້ໃນໂຕດຽວກັນໄດ້ບໍ່ ຫຼືວ່າຈະຕ້ອງໄດ້ແຍກ? ໂດຍ ໂດຍ. ບໍ່ແມ່ນພະພຸດທະຮູບ ແມ່ນພຸດທະຮູບເນາະ ແຕ່ເປັນຮູບເໝືອນ ຮູບເໝືອນ ເຈົ້າຊາຍສິດທັດຖະ. ສິດທັດຖະກໍຮູບເໝືອນກໍຕາມ ເພາະວ່າເຮົາຕ້ອງໃຫ້ສິດຂອງຜູ້ຊາຍຢູ່ສະເໝີລະ ຄຸມື້ນີ້ ແມ່ນບໍ່? ພະໂພທິສັດຄືກັນ ແຕ່ວ່າເປັນສຸດມະຫາບຸລຸດ ຕ້ອງໄດ້ເອົາຂຶ້ນສູງກວ່າ ແຕ່ໂຕະໃດກໍດຽວກັນກໍໄດ້ ແຕ່ເອົາຂຶ້ນສູງກວ່ານະ ຕ້ອງເປັນຊັ້ນນະ ຈະເອົາມາຮຽງກັນບໍ່ໄດ້. ໂດຍ ອາຈານຊາຍເຫັນເປັນຈັ່ງໃດກໍ ດີແທ້ ແຍກໂຕະກໍໄດ້. ແຍກຫ້ອງເລີຍບໍ່? ແຍກໂຕະ ແຍກໂຕະ ແຍກໂຕະເລີຍ ແຕ່ຫ້ອງດຽວກັນໄດ້ເນາະ ກໍໄດ້ ແຍກໂຕະ ແຕ່ເປັນການແຍກໂຕະ ເດີ ພະອາຈານເພິ່ນວ່າ ຄັນດີແທ້ຫ້ອງດຽວກໍໄດ້ ແຕ່ວ່າແຍກເນາະ ແຍກໂຕະກັນ ຈະເໝາະສົມກວ່າເນາະ ດີກວ່າໄວ້ຮຽງກັນໃກ້ກັນ. ແລ້ວກໍເພິ່ນຖາມຕໍ່ອີກ ຂໍ້ທີສອງເນາະ ຂ້ານ້ອຍເນາະ ເພິ່ນວ່າ ພະສີອະລິຍະເມດໄຕນີ້ມີຈິງບໍ່? ພະພຸດທະເຈົ້າເຄີຍພະຍາກອນໄວ້ກໍ ແລ້ວກໍພະມາໄລນີ້ເປັນພຽງແຕ່ຕຳນານບໍ່ ຫຼືວ່າມີໃນພະໄຕປິດົກ? ພະສີອະລິຍະເມດໄຕນີ້ ມັນມີເປັນສອງໃນເນາະ ໃນທີໜຶ່ງກໍຄືເປັນຮູບທຳ ໃນທີສອງແມ່ນຄືນາມທຳ. ໂດຍ. ຕອນນີ້ໃຫ້ເຂົ້າໃຈວ່າສີອະລິຍະນີ້ ສັກສີອະລິຍະເມດໄຕນີ້ ມັນຈະບໍ່ໄດ້ລໍນານວ່າບັດນັ້ນບັດນີ້ຈັ່ງຈະເກີດຂຶ້ນ ເຮົາທຳເມື່ອໃດໄດ້ເກີດຂຶ້ນເມື່ອນັ້ນ. ໂດຍ. ເພາະວ່າສີ ຫຼື ສິລິນີ້ຄືຄວາມງາມນະ ອະລິຍະນີ້ກໍຄືຄວາມຮຸ່ງເຮືອງຈະເລີນ ເມດຕະຍະນີ້ກໍຄືຄວາມມີເມດຕາທຳ ກະລຸນາທຳ. ໂດຍ. ສະນັ້ນຜູ້ໃດມີຄວາມຮຸ່ງເຮືອງຈະເລີນດ້ວຍເມດຕະຍະ ເມດຕາທຳ ກະລຸນາທຳນີ້ ຜູ້ນັ້ນເປັນສີອະລິຍະເມດໄຕລະ ໃນຂະນະນັ້ນ ເມື່ອເວລານັ້ນ ຢູ່ທີ່ນັ້ນນະ. ແຕ່ວ່າເພິ່ນວ່າ ສີອະລິຍະເມດໄຕຈະມາເກີດໃນເທົ່ານັ້ນປີ ເທົ່ານີ້ປີ ອັນນັ້ນ ຄັນຊິເວົ້ານັ້ນ ພຸດທະສາສະໜານີ້ບໍ່ມີ. ເປັນຫຍັງບໍ່ມີ? ເພາະວ່າພຸດທະສາສະໜາວ່າ ເອຫິປັດສິໂກ ຖ້າເວົ້າອອກໄປ ທຳມະຂອງພະເຈົ້ານີ້ເປັນເອຫິປັດສິໂກ. ເອຫິປັດສິໂກ ຄືວ່າສາມາດໃຫ້ຜູ້ອື່ນມາເບິ່ງໄດ້ ມາພິສູດໄດ້ ພິສູດໄດ້ ທົດລອງໄດ້ ຈຶ່ງເປັນທຳມະຂອງພະເຈົ້າ. ແຕ່ວ່າເປັນນາມທຳ ເປັນຮູບທຳນັ້ນ ກໍຈະມີເປັນຄວາມສົມມຸດໃນຂັ້ນໃດຂັ້ນໜຶ່ງນະ. ໂດຍ ສະນັ້ນການສົມມຸດນັ້ນມັນບໍ່ແມ່ນຂອງຈິງ ສົມມຸດຊື່ໆ ບໍ່ແມ່ນສັດຈະທຳ. ຄັນເຮົາບໍ່ອອກຈາກສົມມຸດນີ້ ມັນກໍວິມຸດບໍ່ໄດ້ນະ ກໍວິມຸດບໍ່ໄດ້ ຕ້ອງອອກຈາກສົມມຸດຈຶ່ງຄ່ອຍວິມຸດໄດ້. ສະນັ້ນຈຶ່ງມາເອົາຕົວນີ້ຊະ ສີອະລິຍະເມດໄຕນີ້ ຄືວ່າຜູ້ທີ່ບຳເພັນຄວາມຈະເລີນຮຸ່ງເຮືອງສວຍງາມໄປດ້ວຍເມດຕາທຳ ກະລຸນາທຳ ນີ້ແຫຼະ. ເມດໄຕ ເມດໄຕ ເປັນເມດຕາ ເມດໄຕ ເມດຕາ. ໂອ້ ເປັນອະລິຍະທີ່ມີເມດຕາທຳ. ຈາກຊ້າຍດີຂະນ້ອຍ. ໂອ້ ຄັນວ່າພາສາຂອງໂລກນະວ່າ ພະສີອະລິຍະເມດໄຕນີ້ ກໍຄືອົງພະພຸດທະເຈົ້າອົງຕໍ່ໄປໃນອະນາຄົດຂ້າງໜ້າມີ ໃນພະໄຕປິດົກມັນກໍຂຽນໄວ້ຢູ່ວ່າ ພະທີ່ຈະມາຕັດສະຮູ້ໃນຂ້າງໜ້າອົງຕໍ່ໄປນີ້ ກໍຄືມີພະນາມວ່າພະສີອະລິຍະເມດໄຕ. ຕົວນີ້ພະພຸດທະເຈົ້າເຮົາຂຶ້ນພະຍາກອນ ບໍ່ແມ່ນ ຢູ່ໃນຫັ້ນເພິ່ນ ຢູ່ນີ້ຂຽນ ຕົວນີ້ມັນຂຽນຄຳພີນອກ ບໍ່ແມ່ນພະພຸດທະເຈົ້າພະຍາກອນຕົວນີ້ ເດັດຂາດເລີຍແລ້ວແຫຼະ ບໍ່ນີ້ແມ່ນພຸດທະວັດຈະນະເລີຍ ເພາະວ່າອັນນີ້ແມ່ນເພິ່ນເພື່ອຈະໃຫ້ສອນໃຫ້ຄົນຫັ້ນມີຄວາມເຊື່ອໄປໃນທາງດີກໍໄດ້ເນາະ. ໂອ້ ໂດຍ ຊິວ່າມີ ຊິມາຕັດສະຮູ້ໃນອະນາຄົດຕະການນີ້ ມັນບໍ່ແມ່ນໃນພຸດທະສາສະໜາເລີຍ. ພຸດທະສາສະໜາມັນຊິເປັນເອຫິປັດສິໂກໄດ້ຢ່າງໃດ? ໃນອະຕີຕັງ ນານວາຄະເມຍຍະ ນະປະຕິຄັງເຂ ອະນາຄະຕັງ ເນາະ ເພິ່ນບອກວ່າ ປັດຈຸບັນນັນຈະ ໂຍ ທຳມັງ ຕັດຖະ ວິສະຕິ ອະສັງຫິລັງ ອະສັງຄຸບປັງ ເພິ່ນວ່າ ຜູ້ໃດບໍ່ຄວນຄິດເຖິງອະດີດທີ່ລ່ວງໄປແລ້ວ ຫຼືອະນາຄົດທີ່ຍັງບໍ່ມາເຖິງນະ ໃຫ້ເບິ່ງປັດຈຸບັນເທົ່ານັ້ນ ຈຶ່ງຈະເປັນທຳມະຂອງພຸດທະເຈົ້ານະ. ເຮົາຊິໄປລະນຶກເຖິງອະນາຄົດ ອະດີດນີ້ ເອົາມາຫຍຸ້ງກ່ຽວໃນຈິດໃຈເຮົາ ເຮົາຕັດສະຮູ້ບໍ່ໄດ້ ເຮົາຈະຮູ້ຕາມເພິ່ນກໍບໍ່ໄດ້ຫັ້ນນະ. ມັນບໍ່ເປັນສັດຈະທຳເນາະ ເຂົ້າໃຈຊັ້ນ. ຄືຕົວຢ່າງວ່າ ມີຄຳພີເພິ່ນຂຽນໄວ້ວ່າ ພຸດທະສາສະໜານີ້ຈະຢູ່ໄດ້ 5000 ປີເທົ່ານັ້ນເນາະ. ໂດຍ ໂຕນີ້ກໍຍັງບໍ່ແມ່ນພຸດທະສາສະໜາ ບໍ່ແມ່ນຄຳສັ່ງສອນພຸດທະສາສະໜາ ແມ່ນອາຈານເປັນ ຮ້ອງວ່າອີ່ຫຍັງ ເກຈິອາຈານຂຽນຂຶ້ນມາໃໝ່ໆນີ້ ບໍ່ແມ່ນ ພຸດທະເຈົ້າບໍ່ໄດ້ຕັດ. ພຸດທະເຈົ້າຕັດວ່າ ພິກສຸທັງຫຼາຍ ຖ້າທ່ານທັງຫຼາຍມີຄວາມກິນຢູ່ໂດຍຊອບ ໂດຍ ໂລກນີ້ຈະບໍ່ວ່າງຈາກພະອະລະຫັນນະ. ສະນັ້ນ ໂລກນີ້ບໍ່ວ່າງຈາກພະອະລະຫັນ ສາສະໜາພຸດຈະບໍ່ໝົດເປັນເດັດຂາດ ຖ້າມີຄົນປະຕິບັດທຳ ປະຕິບັດສິນໃຫ້ຖືກຕ້ອງຢູ່ຈັ່ງຊີ້ນະ. ໂອ້ ເພິ່ນບໍ່ໄດ້ກ່າວເລື່ອງ ບໍ່ໄດ້ກ່າວເລີຍ ເລື່ອງນັ້ນ. ໂດຍ ນັ້ນແຫຼະ ເຂົາຈະຊັ້ນໃດ ແຕ່ມີແທ້ຄຳພີ ຄືທ່ານອາຈານສາຍວ່າມີແທ້ ຂຽນມາມີແທ້ ແຕ່ວ່າຄຳພີນັ້ນບໍ່ແມ່ນພຸດທະສາສະໜາເລີຍ. ໂດຍ ເນາະ ກໍສະແດງວ່າຕຳລາແຕ່ລະຕຳລານີ້ກໍເຊື່ອບໍ່ໄດ້. ຄັນຊິເອົາທັດສະນະຄະຕິຂອງຍາພໍ່ ໂດຍ ຂ້ານ້ອຍຂໍອະນຸຍາດສາຍນີ້ເນາະ. ເອົາຕໍ່ໄປ. ສະບາຍດີ. ໂດຍ ສະບາຍດີ. ໂດຍ ຂ້ານ້ອຍຂໍນ້ອມລຳລຶກກາບນະມັດສະການພະອາຈານ. ຂ້ານ້ອຍຂໍອະນຸຍາດຖາມສົນທະນາໃນຄວາມບໍ່ກະຈ່າງແຈ້ງ. ເຊີນເລີຍເດີ. ສາຍຫຼຸດບໍ່ເປັນຫຍັງເນາະ ສາມາດໂທເຂົ້າມາໄດ້ໃໝ່ນະນ້ອງສາວ 0302821. ຕອນນີ້ອອກອາກາດສົດຢູ່ 6 ໂມງ 47 ນາທີ ສາມາດໂທເຂົ້າໄດ້. ໂດຍ ຂ້ານ້ອຍ ໂຕຕໍ່ມາ ຂ້ານ້ອຍ ພະມາໄລ ຂ້ານ້ອຍ ພະມາໄລ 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 ເປັນຕຳນານບໍ່ ຫຼືວ່າແນວໃດ ຂ້ານ້ອຍ? ພະມາໄລນີ້ກໍມີຂຽນໜັງສືມາ ແຕ່ວ່າເຮົາກໍບໍ່ເຫັນວ່າມາໄລນີ້ ໜ້າຈະ ກ່ອນນະ ຢ່າພໍ ນະມັດສະການເຈົ້າ. ສະບາຍດີ ເຊີນເລີຍເດີ. ສະບາຍດີເຈົ້າ. ອັນນີ້ຂ້ານ້ອຍຫັ້ນບໍ່ບອກຊື່ກໍໄດ້ເນາະ ເພາະວ່າກໍຕິດຕາມປະຈຳຢູ່ທາງນະມັດສະການ ຄືຊິແມ່ນອາຈານຄຳໄພແມ່ນບໍ່? ຫຼວງພໍ່ຄຳໄພແມ່ນບໍ່? ຫຼືວ່າຈັ່ງໃດ? ເພາະວ່າຄຸ້ນໆຊື່ ຫຼວງພໍ່ຄຳໄພ ແຫ່ງວັດຕາດທອງ. ເຈົ້າ ຂ້ານ້ອຍເຫັນດີຢູ່ແບບທີ່ພະອາຈານເວົ້າເນາະ ຄົນສ່ວນຫຼາຍປັດຈຸບັນນີ້ ມີແຕ່ວ່າປາດຖະໜາຢາກໄປຝັນອະນາຄົດກັບອະດີດ ບໍ່ເບິ່ງປັດຈຸບັນ. ໂດຍ ຖືກຕ້ອງ ແບບຍາພໍ່ເວົ້າຖືກຕ້ອງແລ້ວ. ຄົນທັງຫຼາຍຢາກໄປປາຍອະນາຄົດ ຄືບໍ່ເບິ່ງໃນໂຕເອງ. ຂ້ານ້ອຍເຫັນດີທີ່ສຸດຄຳເວົ້າໂຕນີ້. ພະອາຈານທັງຫຼາຍ ຄູບາຢູ່ບ້ານເຮົານີ້ ສ່ວນຫຼາຍເທດສັ່ງສອນພໍ່ອອກແມ່ອອກນີ້ ຢາກໃຫ້ເບິ່ງອະນາຄົດ ແຕ່ຈິງໜ້າຈະເບິ່ງດຽວນີ້ ຄືຍາພໍ່ເພິ່ນເວົ້າແຫຼະ ຖືກຕ້ອງແລ້ວ. ກໍຢາກໃຫ້ຄູບາທັງຫຼາຍຄວນເວົ້າແບບນີ້. ນະມັດສະການລູກປະທານແລ້ວກັນນະ. ໂດຍ ໂຕນີ້ເພິ່ນ ຕໍ່ໄປ ບໍ່ແມ່ນຄຳຖາມເນາະ ເພິ່ນມາສະແດງຄຳເຫັນວ່າ ເຫັນດີໄປໃນທາງອັນຍາພໍ່ເທດເນາະ. ຕໍ່ໄປ ຕໍ່ເລີຍ ຂ້ານ້ອຍ ພະມາໄລ ຂ້ານ້ອຍ. ພະມາໄລນີ້ກ່ຽວເລື່ອງ ພະມາໄລນີ້ມີໃນຄຳພີອັນນ່າ ມະຫາຊາດເນາະ ແຕ່ວ່າກໍຍັງບໍ່ທັນເປັນອັນສັດຈະທຳ. ໂດຍ ເປັນພຽງແຕ່ວ່າຮູບທຳນະ ນາມທຳແທ້ ຖ້າເຮົາເຫັນນາມທຳແທ້ກໍຄືມາໄລ ຄືມາລະ ມາລະ ມາໄລເນາະ ມາລົດ ມາເລີກ ໃນການທຳບາບ ທຳຄວາມຊົ່ວຕ່າງໆຫັ້ນ. ແລ້ວຖ້າຈະໄດ້ອັນນ່າ ບັນລະຍາຍເລື່ອງພະມາໄລນີ້ ມັນຈະຕ້ອງຍາວເດ້ເນາະ ຕ້ອງຍາວເດ້ ມັນຈະເສຍເວລາ ນັກສຶກສາເອົາໃໝ່ຊະ ເພາະວ່າມັນກໍມີຢູ່ໃນຄຳພີອັນນ່າ ມະຫາຊາດຄືກັນ ແຕ່ວ່າຄຸນສົມບັດ ຫຼືວ່າປະໂຫຍດຂອງພະມາໄລນີ້ມີມາກມາຍກ່າຍກອງ ມີແຕ່ພຽງແຕ່ວ່າມາສອນໃຫ້ເຮົານີ້ມີຄວາມຮູ້ ມີຄວາມສະຫຼາດໃນດ້ານການທຳບຸນ ໃນການທຳກຸສົນໃຫ້ມັນເຖິງພ້ອມ. ຕົວຢ່າງວ່າຄືມີເທບພະເຈົ້າ ມີເທບທິດາ ເປັນໝື່ນເນາະ ກໍຮ້ອງວ່າພະມາໄລໝື່ນ ມາຟັງ ມາໄລໝື່ນ ມາໄລແສນ ມາໄຫວ້ພະທາດເກດແກ້ວຫັ້ນນະ ແຕ່ໂຕນີ້ໃຜບໍ່ເຫັນຈັກຄົນ. ສະນັ້ນເຮົາໂຍງມາເຖິງທີ່ເຮົາມາໄຫວ້ຢູ່ຄູ່ມື້ນີ້ເນາະ ມາຟັງເທດຟັງທຳນີ້ ເຊັ່ນຕົວຢ່າງວ່າເທດຢູ່ຫໍທຳມະສະພານີ້ ກໍໄດ້ເປັນ 4,000 5,000 ຄົນ ເປັນພະມາໄລ ມາໄລໝື່ນ ມາໄລແສນນີ້ຄືວ່າເປັນແສນຄົນ. ເພິ່ນເວົ້າກ່ຽວກັບເລື່ອງເທວະດາມາບູຊາພະທາດເກດແກ້ວຈຸລະມະນີຫັ້ນນະ. ອັນນີ້ເວົ້າໃນ ຈັກວ່າອະນາຄົດບໍ່ ຫຼືວ່າເຈົ້າໃນບໍ່ຮູ້ ເຮົາບໍ່ເຫັນເນາະ. ໂດຍ ແຕ່ວ່າເຮົາມາແປເອົາເປັນທຳມະຊະດີກວ່າເນາະ ເປັນໝື່ນເປັນແສນຄົນ ກໍຄືວ່າສອນໃຫ້ເຮົາ ຄົນເຮົານີ້ມີນ້ຳຈິດນ້ຳໃຈ ຢາກປະພຶດປະຕິບັດທຳ. ຖ້າເຮົາມາເປັນແບບນັ້ນຢູ່ນະ ມາເປັນແບບນັ້ນຢູ່ນະ ໂລກນີ້ຈະວ່າງຈາກພະອະລະຫັນໄປໃສ? ພຸດທະສາສະໜາມັນຊິຂາດໄປຈັ່ງໃດ? ບໍ່ຂາດເດ້ ບໍ່ສູນບໍ່ຫາຍເດ້ ມີຢູ່ຢ່າງນັ້ນຕະຫຼອດນິລັນດອນເດ້. ຂໍພຽງແຕ່ປະຕິບັດຕາມ ຂໍໃຫ້ປະຕິບັດຕາມ ເນາະ ເປັນມາໄລໝື່ນມາໄລແສນຫັ້ນນະເນາະ ມັນກໍໄດ້ເປັນຈັ່ງຊັ້ນນະ ເຂົ້າໃຈຈັ່ງຊັ້ນ. ນີ້ແມ່ອອກເພິ່ນຈະໄດ້ຄຳຕອບຈາກຍາພໍ່ເພິ່ນເນາະ. ສາຍຕໍ່ໄປທີ່ບໍ່ທັນໄດ້ຮັບ ໂທເຂົ້າມາໄດ້ໃໝ່ເດີ 030-2821. ສະບາຍດີ. ສຽງຄ່ອຍຫຼາຍ ອັນນ້ອງສາວ ອັນເລັ່ງໆສຽງຂຶ້ນແລ້ວເດີ. ບໍ່ໄດ້ຍິນ ບໍ່ໄດ້ຍິນເລີຍ ບໍ່ໄດ້ຍິນຈັກໜ້ອຍເລີຍ. ເວົ້າແຮງໆໄດ້ບໍ່? ນ້ອງສາວ ອ້າຍຂໍໂທດຫຼາຍໆ ອ້າຍບໍ່ໄດ້ຍິນເລີຍ. ພະອາຈານໄດ້ຍິນບໍ່? ບໍ່ໄດ້ຍິນ ບໍ່ໄດ້ຍິນກໍເລີຍບໍ່ເຂົ້າໃຈ ເລີຍບໍ່ຈັກຊິອ່ານຄຳຖາມໃດໃຫ້ເພິ່ນຫັ້ນນະເດີ. ສັນຍານ ຂໍໂທດຫຼາຍໆ ຂໍໂທດຫຼາຍໆ ມີຫຍັງຜິດພາດ ສັນຍານອີ່ຫຍັງ ເພາະບາງສາຍກໍສຽງດັງ ບາງສາຍກໍສຽງຄ່ອຍ ຂ້ານ້ອຍກໍບໍ່ເຂົ້າໃຈ. ມັນເປັນເລື່ອງອັນໂທລະສັບເຂົາບໍ່ເນາະ. ໂດຍ ເປັນນຳ ຂໍໂທດຫຼາຍໆ ນ້ອງສາວ ເພາະວ່າບໍ່ໄດ້ຍິນກໍເລີຍບໍ່ເຂົ້າໃຈຄຳຖາມ ໂທລະສັບເຂົາ ຂ້ານ້ອຍກໍເລີຍບໍ່ຈັກຊິຂຽນຄຳຖາມຂຶ້ນມາ. ໂທເຂົ້າໃໝ່ກໍໄດ້ ໄດ້ ເທື່ອມັນເປັນຈັງຫວະຂອງມັນ. ໂດຍ ໂທບັດໃໝ່ຊະ. ສາຍຕໍ່ໄປຢາກໂທເຂົ້າມາກໍໂທເຂົ້າມາໄດ້ເລີຍເນາະ ຍັງມີເວລາອີກເດີ ຈັກ 7 ນາທີ. 030-2821 ຍັງສົງໄສຂໍ້ອັດຂໍ້ທຳເນາະ ຫຼືວ່າໃກ້ບຸນສົງການເນາະ ສະເຫຼີມສະຫຼອງບຸນສົງການ ບຸນປີໃໝ່ລາວເຮົາເນາະ ຢາກສະຫຼອງບຸນແນວໃດໃຫ້ຖືກຕ້ອງຕາມ ສະບາຍດີ. ເຈົ້າ ສະບາຍດີ. ຂ້ານ້ອຍຢາກຖາມວ່າ ລູກນະເຮັດໃຫ້ພໍ່ແມ່ນ້ຳຕາອອກນະ ລູກທໍລະມານພໍ່ແມ່ນະ ມັນມີບາບຫຼາຍບໍ່? ຂ້ານ້ອຍຢາກຖາມ ເຂົາເຈົ້າວ່າ ລູກເຂົາເຈົ້າວ່າບໍ່ມີບາບ ວ່າຊັ້ນເດ. ເປັນຄຳຖາມທີ່ດີຫຼາຍ. ນິມົນອາຈານໄຊ. ເຂົາເຈົ້າວ່າບໍ່ມີບາບ ວ່ານະ. ເຂົາເຈົ້າວ່າ ເຂົາເຈົ້າຜູ້ເປັນລູກຫັ້ນບໍ່ວ່າ ເຈົ້າ ເຈົ້າ ເຈົ້າຜູ້ເຮັດໃຫ້ພໍ່ແມ່ນ້ຳຕາໄຫຼຫັ້ນບໍ່? ໂດຍ ຟັງທາງວິທະຍຸເນາະ. ໂດຍ ຂ້ານ້ອຍນິມົນເລີຍ ຂ້ານ້ອຍ. ເພາະເລື່ອງບາບມັນກໍບາບນະ ເຮັດໃຫ້ບຸບພະກາລີ ຄື ໂດຍ ຜູ້ເປັນພໍ່ເປັນແມ່ ບາບຍິ່ງກວ່າແນວອື່ນເນາະ ອາຈານເນາະ. ທາງພຸດທະສາສະໜານີ້ເພິ່ນຫ້າມເດ້. ເພິ່ນວ່າເປັນກຳໜັກຄືກັນ. ກຳໜັກ. ເຂົາຮ້ອງຫຍັງເກາະ ຄະລຸກຳບໍ່ ຫຍັງເກາະ? ຄະລຸກຳກໍຄືກຳໜັກ ອັນຕະລິຍະກຳຄືກຳທີ່ ອະນັນຕະລິຍະ. ໂອ້ ອະນັນຕະລິຍະເນາະ. ໂດຍ ຂະໜາດ ອໍ ແມ່ນລະ ຄືກັນ ແມ່ນຄະລຸກຳທຳມະດາເດ້. ແມ່ນອະນັນຕະລິຍະກຳເດ້ເນາະ ອາຈານເນາະ. ໂດຍ ຂະໜາດ ເຮັດກັບພໍ່ກັບແມ່ນີ້ ເຮັດກັບພໍ່ກັບແມ່ນີ້ເພິ່ນຫ້າມທີ່ສຸດ. ແຕ່ວ່າທຳດີ ດີມາກຫຼາຍກວ່າອື່ນເດ້ລະ ທຳກັບພໍ່ກັບແມ່ນີ້. ໂດຍ ທຳດີກັບຜູ້ອື່ນ 100 ຄັ້ງ ຍັງບໍ່ທໍ່ທຳກັບພໍ່ເອງຄັ້ງດຽວ. ແຕ່ທຳບາບກໍຄືກັນ ທຳກັບອັນນ່າ ຜູ້ອື່ນ 100 ຄັ້ງ ບໍ່ທໍ່ທຳບາບແກ່ພໍ່ແມ່ເຮົາຄັ້ງດຽວ. ແປກເດ້ ຂ້ານ້ອຍສັງເກດຄົນດຽວນີ້ ສ່ວນຫຼາຍໄວລຸ້ນເນາະ ເຮັດກັບຄົນອື່ນ ຫຼືວ່າເຮັດກັບໝູ່ຄູ່ ຄົນທີ່ຕົວເອງຮັກແພງນີ້ ເຮັດດີໆແຫຼະ ຂ້ານ້ອຍ ມັນຫຼົງ ທຸກຢ່າງເລີຍ ເນາະ ທັງການກະທຳ ທັງວາຈາ ທັງທຸກສິ່ງ. ບັດຢູ່ໃກ້ພໍ່ແມ່ ຢູ່ນຳພໍ່ແມ່ເຮືອນຫຼັງດຽວກັນແທ້ໆ ບໍ່ໃຫ້ຄວາມສຳຄັນເພິ່ນເລີຍ. ເວົ້າກໍບໍ່ມ່ວນ ພຶດຕິກຳຂາດຄວາມຈິງໃຈ. ມັນເລື່ອງອະໄລອາຈານ ລອງຄິດ. ຖ້າຈະຖາມວ່າບາບບໍ່ ເມື່ອກີ້ນີ້ທີ່ເພິ່ນຖາມວ່າບາບບໍ່ ກໍຄືບາບເຕັມໆຢູ່ແລ້ວ. ບາບເຕັມໆ. ເພາະວ່າພໍ່ແມ່ເພິ່ນເປັນຜູ້ມີຄຸນຢູ່ເດ້ ໃຫ້ເພິ່ນໃຫ້ຊີວິດ ໃຫ້ອັນນັ້ນເຮົາໄດ້ເກີດມາ. ຄັນວ່າໄປເຮັດໃຫ້ເພິ່ນອັນນ້ຳຕາຕົກນຳນີ້ ກໍຄືວ່າໂດຍປະເພນີວັດທະນະທຳຂອງຄົນລາວເຮົານີ້ ເພິ່ນຈະໃຫ້ຂໍຂະມາລາໂທດ. ຄັນຂໍຂະມາລາໂທດນີ້ເປັນການຕັດກຳ. ຄັນເພິ່ນອອກປາກວ່າອະໂຫສິກຳໃຫ້ ກໍຄືຕັດກຳ ເປັນການຕັດກຳກັນຂາດໄປແລ້ວ. ແຕ່ວ່າວິບາກກຳຈະຕ້ອງໄດ້ໃຊ້ຢູ່ຄືເກົ່າ. ໂອ້ ກໍຄືວ່າຜົນທີ່ເຈົ້າຈະຕ້ອງໄດ້ຮັບອາການແບບນັ້ນຄືກັນ ເພິ່ນເອີ້ນວ່າວິບາກ. ບາງຄົນເຂົ້າໃຈຜິດຊັ້ນ ຂ້ານ້ອຍ ວ່າຂໍຂະມາ ຍົກດອກໄມ້ທູບທຽນແລ້ວຈະຫາຍໄປເລີຍ ບໍ່ແມ່ນເນາະ ຂ້ານ້ອຍເນາະ. ກຳນັ້ນຂາດ ກໍຄືວ່າແມ່ເພິ່ນນີ້ ພໍ່ແມ່ນີ້ເພິ່ນອະໂຫສິກຳໃຫ້ ກໍຄືຂາດໄປ ແຕ່ວ່າວິບາກກໍຄືຜົນ. ໂດຍ ກຳ ແລະ ວິບາກຂອງກຳ ເພາະວ່າການກະທຳທີ່ເຮັດນັ້ນ ມັນເນື່ອງດ້ວຍສິ່ງເຫຼົ່ານັ້ນ. ຍົກຕົວຢ່າງເຊັ່ນ ອັນພະໂມກຄັນລາ ເຫັນບໍ່ ທີ່ເພິ່ນອັນຕີແມ່ເພິ່ນຫັ້ນນະ. ໂດຍ ໃນອະດີດຕະການເພິ່ນຕີແມ່ເພິ່ນ. ໂດຍ ພໍຕີແມ່ເພິ່ນເກີດມາໃນຊາດນີ້ແຫຼະ ອັນເພິ່ນບັນລຸທຳເປັນພະອະລະຫັນ ເພິ່ນກໍຍັງໄດ້ຮັບວິບາກຂອງກຳ ກໍຄືຖືກເຂົາເຈົ້າທຳຮ້າຍຄືກັນ. ເພາະວ່າພະໂມກຄັນລານີ້ເພິ່ນທຳກັບແມ່ເພິ່ນຕອນນັ້ນນະ ເພິ່ນບໍ່ໄດ້ເປັນພະອະລະຫັນ ໃນອະດີດຕະຊາດ ໃນອະດີດຕະຊາດນະ ເພິ່ນຈັ່ງໄດ້ຮັບກຳນັ້ນ. ເພິ່ນເຊື່ອເມຍເນາະ. ນັ້ນແຫຼະ ເພາະວ່າແມ່ຕາບອດ. ເພິ່ນເຊື່ອເມຍ. ອັນນັ້ນຈະວ່າການທີ່ກະທຳນະ ຄືທ່ານອາຈານໄຊວ່າຫັ້ນນະ ຖ້າທຳກຳອັນໃດໄວ້ນີ້ ເຮົາຕ້ອງໄດ້ຮັບຜົນຂອງກຳນັ້ນ. ແຕ່ວ່າບັດນີ້ ມັນມີແຕ່ວ່າເດ້ ຖ້າຂະນະນີ້ເຮົາທຳແລ້ວເນາະ ທຳແລ້ວເຮົາ ສົມຕົວຢ່າງຄືອັນນະ ເສື້ອເຮົານີ້ມັນປ້າຍສີອື່ນແລ້ວ ເຮົາບໍ່ຊັກອອກເນາະ ມັນກໍເປັນສີນັ້ນໄປເລີຍນະ ຈົນວ່າເສື້ອນັ້ນຂາດ. ແຕ່ວ່າເຮົາຊັກອອກແລ້ວນະ ຢ່າບໍ່ຢ່າມັນກໍຫຼຸດໄປ. ໂດຍ ຂ້ານ້ອຍ ເນາະ ມັນກໍຫຼຸດໄປຫັ້ນນະ ຫຼືວ່າບາງທີມັນກໍໝົດໄປເລີຍກໍມີ. ໂດຍ ຂ້ານ້ອຍ ຂໍສາຍຕໍ່ໄປ. ສະບາຍດີ. ສະບາຍດີ ໄດ້ຍິນບໍ່? ໄດ້ຍິນ ເຊີນເລີຍ. ອັນ ຂ້ານ້ອຍຖາມວ່າ ທ່ານນັ້ນ ຂ້ານ້ອຍຮ້າຍ ທີ່ເວົ້າ ບໍ່ເຄີຍເປັນເວົ້າເປັນນີ້ ຈັກເທື່ອ ແຕ່ວ່າໄດ້ສຽງຄວາມ ແລ້ວກໍບໍ່ຟັງຄວາມເພິ່ນ ແລ້ວກໍໄດ້ຮ້າຍໄດ້ດ່າເພິ່ນຫັ້ນນະ ແຕ່ວ່າຂ້ານ້ອຍກໍຮູ້ສຳນຶກຢູ່ ແຕ່ວ່າວັນພະວັນສິນເດ້ ໄລຍະຜົມມາ ອາດເປັນເພິ່ນສິນ ແຕ່ມື້ສົງການ ແຕ່ສົງການປີໃໝ່ເອງ ຂ້ານ້ອຍກໍສົມບັດສົມມາ ເກີດຊາດໃດກໍຢ່າ ຂໍໃຫ້ໄດ້ເຫັນການດີໆ ກັບພໍ່ກັບແມ່ໃນຈິດໂຕ ຈະເປັນຜົນໄດ້ບໍ່ ຫຼືບໍ່? ໂດຍ ໄດ້ າະ ຂ້ານ້ອຍເນາະ. ຊັດເຈນ. ເພິ່ນ ຟັງທາງວິທະຍຸເນາະ ນ້ອງສາວເນາະ. ໂດຍ. ໂອເຄ. ເພິ່ນຖາມວ່າ ໃນອະດີດເພິ່ນເຄີຍຖຽງຄວາມພໍ່ຄວາມແມ່ ເຮັດໃຫ້ພໍ່ໃຫ້ແມ່ເສຍໃຈ ແຕ່ເພິ່ນກໍບໍ່ໄດ້ຂ້າໄດ້ຕີເພິ່ນດອກ ແຕ່ວ່າການຖຽງຄວາມ ແລ້ວບາດນີ້ຖາມວ່າສຳນຶກໄດ້ແລ້ວຂໍຂະມາລາໂທດເພິ່ນ ເພິ່ນວ່າຊິສາມາດຕັດກຳໄດ້ບໍ່? ໂດຍ. ກໍຄືໄດ້ເນາະ ຄັນຢຸດເຮັດກໍຄືວ່າຕັດທັນທີເລີຍ. ໂດຍ. ແຕ່ວ່າສຳນຶກໄດ້ປຶບນະ. ໂດຍ. ແຕ່ວ່າສຳນຶກໄດ້ແລ້ວຕ້ອງທຳພ້ອມເດ້. ໂດຍ. ກໍຕ້ອງ ຂໍຂະມາແທ້ ຕ້ອງເຮັດຕະຫຼອດໄປເນາະ. ທີ່ວ່າເພິ່ນສຳນຶກໄດ້ແລ້ວເພິ່ນໄປຂໍຂະມາແລ້ວ ໂດຍ ກໍຄືວ່າຕົວນີ້ມັນເປັນການຕັດແລ້ວ. ໂດຍ ນະ ຕັດແລ້ວ. ຕໍ່ໄປອີກບັດນີ້ ຄັນຕໍ່ໄປ ຄັນຄືນເຮັດອີກກໍຖືວ່າມັນບໍ່ຕັດ ມັນກໍຕໍ່ໄປອີກ. ຕົວນັ້ນມັນຍັງມາເພີ່ມຢູ່ເດ້ອາຈານ. ໂດຍ. ຕົວທີ່ຂໍຂະມາໄປຍັງເພີ່ມຢູ່ເດ້. ໂດຍ. ຄັນເພິ່ນຢຸດເຮັດແລ້ວກໍຖືວ່າ ໂດຍ ເປັນການຕັດໄປແລ້ວ ມັນໝົດເລີຍ ໝົດ ບໍ່ມີຕໍ່ໄປອີກ. ແຕ່ວ່າຕັດກຳ. ຂ້ານ້ອຍໝັ້ນໃຈວ່າເພິ່ນສຳນຶກໄດ້ແນ່ນອນ. ເພິ່ນເວົ້າອອກມາລະອຽດເລີຍຂ້ານ້ອຍ. ໄດ້ ໄດ້. ຕ້ອງຂໍອະໄພພະອາຈານຢ່າງສູງ ເວລາຂອງທາງລາຍການ ຂ້ານ້ອຍຂໍປະຊາສຳພັນໜ້ອຍໜຶ່ງ. ຂໍເຊີນຮ່ວມງານບຸນສົມໂພດພະ ແລະ ເຖລາພິເສກ ນ້ອມຖວາຍມຸທິຕາສັກກາລະແດ່ຍາທ່ານ ດອກເຕີ ມະຫາເວດ ມະເສໄນ ເນື່ອງໃນໂອກາດໄດ້ຮັບສະມະນະສັກລັດຖະບານປະເທດສະຫະພາບມຽນມາ ໃນວັນທີ 10 ເດືອນ 4 ປີ 2014 ພາກເຊົ້າ 8 ໂມງ 30 ພິທີເຖລາພິເສກຫົດສົງ ເວລາ 13 ໂມງ ສິດສານຸສິດຖວາຍມຸທິຕາສັກກາລະແດ່ຍາທ່ານ. ສ່ວນເວລາ 19 ໂມງ ເລີ່ມພິທີສົມໂພດພະຕະຫຼອດທັງຄືນ ຢູ່ທີ່ວັດສີສະເກດ. ຂໍຂອບໃຈ. ກ່ອນຈະຈົບລາຍການເລີຍ ອາລາທະນາພະອາຈານໄດ້ໃຫ້ພອນກັນບ້ານ ເປັນມົງຄົນ ແລ້ວກໍຈົບລາຍການໄປເລີຍ. ໝົດອາຈານສາຍ ກໍຂໍຄວາມຈະເລີນ ຄວາມຜາສຸກ ຄວາມຮົ່ມເຢັນ ຂໍຈົ່ງບັງເກີດມີແກ່ທ່ານທັງຫຼາຍ ໂດຍທົ່ວໜ້າກັນທຸກຄົນທຸກທ່ານເທີ້ນ. ສາທຸ.